ທ່ານຜູ້ຊົມທີ່ເຄົາລົບ, ກ່ອນຈະມີກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໃນວັນທີ 22 ກໍລະກົດທີ່ຜ່ານມາ, ທ່ານ ບຸນຈັນ ສີວົງພັນ ກຳມະການກົມການເມືອງສູນກາງພັກ ຄະນະປະຈຳສະພາແຫ່ງຊາດ, ຫົວໜ້າຫ້ອງວ່າການສະພາແຫ່ງຊາດ ໄດ້ຖະແຫຼງຕໍ່ສື່ມວນຊົນກ່ຽວກັບການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ທີ່ຫ້ອງຖະແຫຼງຂ່າວສະພາແຫ່ງຊາດ. ໂດຍອີງຕາມມາດຕາທີ 58 ຂອງກົດໝາຍວ່າດ້ວຍສະພາແຫ່ງຊາດ ສະບັບປັບປຸງປີ 2024 ກ່ຽວກັບການດຳເນີນກອງປະຊຸມສະໄໝວິສາມັນຂອງສະພາແຫ່ງຊາດ ແລະ ປະຕິບັດຕາມມະຕິຂອງຄະນະປະຈຳສະພາແຫ່ງຊາດ ສະບັບເລກທີ 169/ຄປຈ ລົງວັນທີ 30 ມິຖຸນາ 2026 ວ່າດ້ວຍການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10. ເຊິ່ງໃນນັ້ນທ່ານ ບຸນຈັນ ໄດ້ລາຍງານໃຫ້ຊາບວ່າ ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໃນຄັ້ງນີ້ ຈະໄດ້ມີການປັບປຸງ ແລະ ພິຈາລະນາຫຼາກຫຼາຍວຽກງານທີ່ສຳຄັນ, ໂດຍສະເພາະກໍຄືວຽກງານກ່ຽວກັບລັດຖະບານມີຢູ່ສີ່ເນື້ອໃນ, ເປັນຕົ້ນກໍຄືພິຈາລະນາຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026, ພິຈາລະນາຮັບຮອງເອົາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ພິຈາລະນາຮັບຮອງເອົາຮ່າງກົດໝາຍວ່າດ້ວຍຄັງເງິນແຫ່ງຊາດ ເຊິ່ງເປັນສະບັບສ້າງໃໝ່ ແລະ ພິຈາລະນາຮັບຮອງເອົາກົດໝາຍວ່າດ້ວຍງົບປະມານແຫ່ງລັດ ເຊິ່ງເປັນສະບັບປັບປຸງ. ເຈົ້າ, ທ່ານຜູ້ຊົມທີ່ຮັກແພງ ແລະ ຖັດຈາກນັ້ນກໍຈະເປັນບົດປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດຕໍ່ວຽກງານລັດຖະບານ, ເຊິ່ງກໍຈະມີສອງບົດ ຄືບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026. ວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນລາວບັນດາເຜົ່າ. ມະຕິກອງປະຊຸມສະພາແຫ່ງຊາດ ເພື່ອຮັບຮອງເອົາເນື້ອໃນດັ່ງກ່າວ ມີສີ່ສະບັບ ຄື ມະຕິຮັບຮອງເອົາບົດລາຍງານຂອງລັດຖະບານວ່າດ້ວຍການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026. ມະຕິຮັບຮອງເອົາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ມະຕິຮັບຮອງເອົາກົດໝາຍວ່າດ້ວຍຄັງເງິນແຫ່ງລັດ, ມະຕິຮັບຮອງເອົາກົດໝາຍວ່າດ້ວຍງົບປະມານແຫ່ງລັດ. ທັງໝົດນັ້ນກໍແມ່ນເນື້ອໃນຂອງກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ເຈົ້າ. ເຈົ້າ, ນັ້ນກໍຄືການຖະແຫຼງຂ່າວກ່ອນທີ່ຈະມີກອງປະຊຸມ, ເຊິ່ງກໍຖືວ່າໄດ້ມີການແຈ້ງເຕືອນໃຫ້ພໍ່ແມ່ປະຊາຊົນ ບັນດາຫ້ອງການ ຫຼືວ່າສຳນັກງານອົງການຕ່າງໆນັ້ນໄດ້ຮັບຮູ້ ເພື່ອຮ່ວມກັນໃນການຈັດຕັ້ງປະຕິບັດ, ໂດຍສະເພາະກໍຄືເອົາໃຈໃສ່ໃນໄລຍະດຳເນີນກອງປະຊຸມ ກໍຄື ເຈົ້າ ນັບແຕ່ມື້ນີ້ໄປຈົນເຖິງວັນທີ 10 ກໍລະກົດ. ກໍຂໍໃຫ້ທຸກທ່ານນັ້ນພ້ອມພຽງຮຽງໜ້າເນາະ, ເອົາໃຈໃສ່ຊ່ວຍກັນ. ແລະກໍຂໍຢ້ຳຄືນອີກຄັ້ງໜຶ່ງເນາະ ຕໍ່ກັບສາຍດ່ວນ, ໂດຍສະເພາະກໍຄືທ່ານຜູ້ຊົມທ່ານໃດເນາະ ຢາກຈະປະກອບຄຳຄິດເຫັນຕໍ່ກັບວາລະຂອງການດຳເນີນກອງປະຊຸມໃນຄັ້ງນີ້ ກໍສາມາດໂທມາໄດ້ທີ່ໝາຍເລກສາຍດ່ວນ 156 ໂດຍບໍ່ເສຍຄ່າໃນໂມງລັດຖະການ ຫຼືທຸກທ່ານຈະສາມາດສົ່ງຄຳຄິດເຫັນຂອງທຸກທ່ານນັ້ນມາໄດ້ທາງອີເມວ naralao.156@gmail.com. ນີ້ກໍຖືວ່າເປັນຊ່ອງທາງທີ່ທຸກທ່ານນັ້ນສາມາດມີສ່ວນຮ່ວມໃນວາລະຂອງການດຳເນີນກອງປະຊຸມ ເຈົ້າ ແລະ ກະສະເໜີບັນຫາຕ່າງໆ ເພື່ອທາງຄະນະປະທານສະພາແຫ່ງຊາດ ພ້ອມດ້ວຍສະມາຊິກສະພາແຫ່ງຊາດ ຈະໄດ້ມີການພິຈາລະນາ ແລະ ແກ້ໄຂໃນຂັ້ນຕໍ່ໄປ. ຖືວ່າພາບບັນຍາກາດທາງດ້ານໃນຫ້ອງປະຊຸມໃນປັດຈຸບັນນີ້ ບັນດາຄະນະຜູ້ແທນສະພາແຫ່ງຊາດແຕ່ລະເຂດເລືອກຕັ້ງກໍໄດ້ເດີນທາງມາ ຖືວ່າເປັນຈຳນວນໜຶ່ງແລ້ວ ເຈົ້າ ລໍຖ້າຕິດແຕ່ຄະນະປະທານສະພາແຫ່ງຊາດ ພ້ອມດ້ວຍການນຳພັກລັດຂັ້ນສູງ ແລະ ແຂກທີ່ຖືກເຊື້ອເຊີນເດີນທາງເຂົ້າສູ່ຫ້ອງປະຊຸມ ກໍຈະໄດ້ມີການດຳເນີນວາລະພິທີເປີດກອງປະຊຸມສະໄໝວິສາມັນຂອງສະພາແຫ່ງຊາດຊຸດທີ 10 ຢ່າງເປັນທາງການ. ເຈົ້າ, ເຊິ່ງວາລະຂອງກອງປະຊຸມໃນພາກເຊົ້ານີ້ກໍຈະເປັນການຜ່ານບົດລາຍງານຂອງທ່ານນາຍົກລັດຖະມົນຕີ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026. ຖັດຈາກນັ້ນກໍຈະເປັນການປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດ ຕໍ່ບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026 ເຈົ້າ. ເຈົ້າ, ປັດຈຸບັນນີ້ການນຳພັກລັດຂັ້ນສູງ ພ້ອມດ້ວຍຄະນະປະທານສະພາແຫ່ງຊາດກໍໄດ້ເດີນທາງເຂົ້າສູ່ຫ້ອງປະຊຸມ ເພື່ອກະກຽມດຳເນີນວາລະພິທີເປີດກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ຢ່າງເປັນທາງການ. ພາບທີ່ທຸກທ່ານເຫັນໃນປັດຈຸບັນນີ້ຄື ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຖືວ່າໄດ້ເດີນທາງເຂົ້າ ຂໍຮຽນທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເຄົາລົບ ແລະ ນັບຖື, ບັນດາທ່ານການນຳຂັ້ນສູງ, ອະດີດການນຳຂັ້ນສູງຂອງພັກ ແລະ ລັດທີ່ນັບຖື, ທ່ານນາຍົກລັດຖະມົນຕີ, ທ່ານຮອງນາຍົກລັດຖະມົນຕີ, ບັນດາທ່ານສະມາຊິກລັດຖະບານທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານແຂກທີ່ມີກຽດ ທັງພາຍໃນ ແລະ ຕ່າງປະເທດທີ່ນັບຖືຮັກແພງ. ປະຕິບັດຕາມກົດໝາຍວ່າດ້ວຍສະພາແຫ່ງຊາດ ມາດຕາ 61 ກ່ຽວກັບການດຳເນີນກອງປະຊຸມສະໄໝວິສາມັນຂອງສະພາແຫ່ງຊາດ ຕາມການຕົກລົງຂອງຄະນະປະຈຳສະພາແຫ່ງຊາດ. ມື້ນີ້ ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໄດ້ໄຂຂຶ້ນຢ່າງເປັນທາງການ ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກອງທັບ, ທົ່ວປວງຊົນລາວທັງຊາດ ພວມສຸມໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ໂຄງການການເມືອງສະບັບທີ 3, ແຜນພັດທະນາສັງຄົມແຫ່ງຊາດ 5 ປີຄັ້ງທີ 10 ແລະ ມະຕິກອງປະຊຸມຄົບຄະນະຂອງຄະນະບໍລິຫານສູນກາງພັກຄັ້ງທີ 3 ສະໄໝທີ 12 ເຂົ້າໃນທຸກຂົງເຂດວຽກງານ ແລະ ພວມກະກຽມໃຫ້ແກ່ການສະເຫຼີມສະຫຼອງວັນປະກາດໃຊ້ລັດຖະທຳມະນູນແຫ່ງສາທາລະນະລັດປະຊາຊົນລາວຄົບຮອບ 35 ປີ ຢ່າງເປັນຂະບວນການຟົດຟື້ນ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ກອງປະຊຸມມີຄວາມພາກພູມໃຈເປັນຢ່າງຍິ່ງ ແລະ ມີຄວາມປີຕິຍິນດີ ທີ່ໄດ້ຕ້ອນຮັບທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ກຽດເຂົ້າຮ່ວມກອງປະຊຸມຄັ້ງນີ້, ຂໍສະແດງຄວາມຄຳນັບຊົມເຊີຍຢ່າງສຸດອົກສຸດໃຈ. ຂໍສະແດງຄວາມຄຳນັບຊົມເຊີຍ ແລະ ຍິນດີຕ້ອນຮັບບັນດາທ່ານການນຳຂັ້ນສູງ, ອະດີດການນຳຂັ້ນສູງຂອງພັກ ແລະ ລັດ, ບັນດາທ່ານສະມາຊິກລັດຖະບານ, ຜູ້ຕາງໜ້າອົງການຈັດຕັ້ງຂອງພັກ ແລະ ລັດ, ສູນກາງແນວລາວສ້າງຊາດ, ສະຫະພັນລັດເກົ່າແຫ່ງຊາດລາວ, ອົງການຈັດຕັ້ງມະຫາຊົນຂັ້ນສູນກາງ, ບັນດາຜູ້ຊົງຄຸນວຸດທິ, ສະຖາບັນການສຶກສາ, ຫົວໜ່ວຍທຸລະກິດ, ບັນດາທູດຕານຸທູດ ແລະ ຜູ້ຕາງໜ້າອົງການຈັດຕັ້ງສາກົນປະຈຳລາວ ທີ່ໃຫ້ກຽດເຂົ້າຮ່ວມກອງປະຊຸມຄັ້ງນີ້ຢ່າງພ້ອມພຽງ. ຂໍຊົມເຊີຍ. ຂໍສະແດງຄວາມຄຳນັບຊົມເຊີຍມາຍັງບັນດາທ່ານສະມາຊິກສະພາແຫ່ງຊາດ ໃນຖານະເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ ທີ່ໄດ້ເຂົ້າຮ່ວມກອງປະຊຸມຄັ້ງນີ້ຢ່າງພ້ອມພຽງຮຽງໜ້າ. ຂໍຊົມເຊີຍ. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ໃນຕົ້ນປີ 2026 ນີ້ ສປປ ລາວ ມີຫຼາຍເຫດການສຳຄັນ. ພັກປະຊາຊົນປະຕິວັດລາວໄດ້ສຳເລັດການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ໄດ້ດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ດ້ວຍຜົນສຳເລັດອັນຈົບງາມ. ກ້າວໄປເຖິງການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດ ໃນທ້າຍເດືອນມີນາຜ່ານມາ, ໂດຍການພິຈາລະນາຮັບຮອງເອົາການເລືອກຕັ້ງການນຳຊຸດໃໝ່ຂອງສະພາແຫ່ງຊາດ, ຂອງລັດຖະບານ, ອົງການໄອຍະການປະຊາຊົນສູງສຸດ, ສານປະຊາຊົນສູງສຸດ, ອົງການກວດສອບແຫ່ງລັດ ແລະ ອົງການກວດກາແຫ່ງລັດ. ຮັບຮອງເອົາແຜນພັດທະນາເສດຖະກິດແຫ່ງຊາດ 5 ປີ ຄັ້ງທີ 10, ທິດທາງແຜນການວຽກງານ 5 ປີ ຂອງອົງການໄອຍະການປະຊາຊົນສູງສຸດ, ສານປະຊາຊົນສູງສຸດ, ອົງການກວດກາແຫ່ງລັດ, ອົງການກວດສອບແຫ່ງລັດ. ທັງນີ້ມີການຮັບຮອງເອົາແຜນການສ້າງ ແລະ ປັບປຸງກົດໝາຍໄລຍະ 5 ປີຕໍ່ໜ້າ ແລະ ວຽກງານເຄື່ອນໄຫວຂອງສະພາແຫ່ງຊາດຊຸດທີ 10. ພັກລັດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຍາມໃດກໍຖືການພັດທະນາເສດຖະກິດເປັນໃຈກາງ, ຖືສຳຄັນການຍົກສູງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ເພື່ອສາມາດນຳເອົາປະເທດຊາດອອກສູ່ສະພາບດ້ອຍພັດທະນາໃນປີ 2026 ນີ້. ດ້ວຍຄວາມມຸ່ງໝັ້ນອັນແຮງກ້າໃນການພັດທະນາປະເທດຊາດພວກເຮົາໃຫ້ມີຄວາມໜັກແໜ້ນຕາມທິດປະຊາຊົນຮັ່ງມີ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມມີປະຊາທິປະໄຕ, ສາມັກຄີປອງດອງ, ຍຸຕິທຳ ແລະ ສີວິໄລນັ້ນ, ຄາດໝາຍສູ້ຊົນທີ່ລະບຸໃນໂຄງການການເມືອງສະບັບທີ 3 ໄດ້ລະບຸໄວ້ວ່າ ຮອດປີ 2055 ປະເທດເຮົາເປັນປະເທດທີ່ມີລາຍຮັບປານກາງຫາສູງ ແລະ ສ້າງລັດປະຊາທິປະໄຕປະຊາຊົນປົກຄອງໂດຍກົດໝາຍທີ່ເຂັ້ມແຂງ. ບົນພື້ນຖານຈິດໃຈດັ່ງກ່າວ, ໂດຍສືບຕໍ່ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ທີ່ດຳເນີນມາແຕ່ປີ 2021 ຫາ 2025 ຜ່ານມານັ້ນ, ພັກລັດຖະບານຈຶ່ງໄດ້ສະເໜີໃຫ້ມີການຮອງຮັບເອົາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ, ຊຶ່ງເປັນເປົ້າໝາຍຕົ້ນຕໍຂອງກອງປະຊຸມສະໄໝວິສາມັນເທື່ອທີ 1 ໃນຄັ້ງນີ້. ບັນດາທ່ານຜູ້ນຳພັກ ແລະ ລັດ, ສະມາຊິກສະພາແຫ່ງຊາດ, ແຂກຜູ້ມີກຽດທີ່ນັບຖືຮັກແພງທັງຫຼາຍ, ການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ນີ້ ໃນຄັ້ງນີ້, ດ້ານໜຶ່ງກໍເປັນການປະຕິບັດບົດບາດສິດໜ້າທີ່ຂອງສະພາແຫ່ງຊາດ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ, ກົດໝາຍວ່າດ້ວຍສະພາແຫ່ງຊາດ. ອີກດ້ານໜຶ່ງກໍເປັນຄວາມພະຍາຍາມ ແລະ ຄວາມເອົາໃຈໃສ່ຂອງສະພາແຫ່ງຊາດ, ຂອງລັດຖະບານ ໃນການຈັດຕັ້ງຜັນຂະຫຍາຍ ແນວທາງນະໂຍບາຍປ່ຽນແປງໃໝ່ຂອງພັກ, ໂດຍແມ່ນມະຕິຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກຄັ້ງທີ 12 ໃຫ້ເປັນອັນລະອຽດ, ຊຶ່ງສະແດງອອກໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ເພື່ອສືບຕໍ່ສ້າງໃຫ້ປະເທດເຮົາມີການພັດທະນາທີ່ຕາມທິດສີຂຽວ ແລະ ຍືນຍົງ ແລະ ສູ້ຊົນໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ມີປະສິດທິພາບ, ປະສິດທິຜົນຍິ່ງໆຂຶ້ນ. ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ຄັ້ງນີ້ ຈະໄດ້ພິຈາລະນາຮັບຮອງບັນຫາສຳຄັນພື້ນຖານຂອງປະເທດຊາດມີດັ່ງນີ້. ອັນທີໜຶ່ງ, ພິຈາລະນາຮັບຮອງເອົາບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026. ພິທີສອງ, ພິຈາລະນາຮັບຮອງເອົາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ສາມ, ພິຈາລະນາຮັບຮອງເອົາການສ້າງປັບປຸງກົດໝາຍຈຳນວນສອງສະບັບດັ່ງນີ້. ໜຶ່ງ ກົດໝາຍວ່າດ້ວຍຄັງເງິນແຫ່ງລັດ ສະບັບສ້າງໃໝ່, ສອງ ກົດໝາຍວ່າດ້ວຍງົບປະມານແຫ່ງລັດ ສະບັບປັບປຸງ. ບັນດາທ່ານທີ່ນັບຖືຮັກແພງ, ກອງປະຊຸມສະໄໝວິສາມັນເທື່ອໜຶ່ງຂອງສະພາແຫ່ງຊາດຊຸດທີ 10 ຄັ້ງນີ້ ຈະໄດ້ພິຈາລະນາຮັບຮອງບັນຫາສຳຄັນທີ່ສຳຄັນ ຈຳເປັນຕິດພັນກັບວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ສະນັ້ນ ຂ້າພະເຈົ້າ ໃນນາມປະທານກອງປະຊຸມ ຂໍຮຽກຮ້ອງມາຍັງບັນດາທ່ານສະມາຊິກສະພາແຫ່ງຊາດ ຈົ່ງພ້ອມກັນຍົກສູງຄວາມຮັບຜິດຊອບການເມືອງຂອງຕົນ, ສຸມທຸກສະຕິປັນຍາ, ຄວາມຮູ້, ຄວາມສາມາດເຂົ້າໃນຄົ້ນຄວ້າ, ພິຈາລະນາ ແລະ ປະກອບຄວາມຄິດຄວາມເຫັນຢ່າງມີປະຊາທິປະໄຕ ແລະ ກົງໄປກົງມາ, ສ້າງສັນ, ຮັບປະກັນຄວາມຖືກຕ້ອງຕາມກົດໝາຍ, ກ້າວໄປເຖິງການຕົກລົງ ແລະ ຮັບຮອງບັນດາເນື້ອໃນສຳຄັນທີ່ນຳມາພິຈາລະນາໃນກອງປະຊຸມຄັ້ງນີ້ ໃຫ້ບັນລຸຕາມຄາດໝາຍທີ່ວາງໄວ້ທຸກປະການ. ຮຽກຮ້ອງມາຍັງສະມາຊິກລັດຖະບານ, ຜູ້ຕາງໜ້າອົງການຈັດຕັ້ງຂອງພັກ ແລະ ລັດ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ອົງການຈັດຕັ້ງມະຫາຊົນ, ພາກສ່ວນກ່ຽວຂ້ອງ ຈົ່ງໄດ້ເຂົ້າຮ່ວມກອງປະຊຸມຕາມວາລະທີ່ກຳນົດໄວ້. ພ້ອມທັງຮຽກຮ້ອງມາຍັງພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າ ຈົ່ງໄດ້ຕິດຕາມດຳເນີນກອງປະຊຸມໂດຍຜ່ານພາຫະນະສື່ມວນຊົນ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ໃນນາມປະທານກອງປະຊຸມ, ຂ້າພະເຈົ້າຂໍປະກາດເປີດກອງປະຊຸມສະໄໝວິສາມັນເທື່ອທີໜຶ່ງຂອງສະພາແຫ່ງຊາດຊຸດທີ 10 ນັບແຕ່ນີ້ເປັນຕົ້ນໄປ. ຂໍຂອບໃຈ. ພວກເຮົາເລີ່ມເຂົ້າສູ່ວາລະທີໜຶ່ງຂອງກອງປະຊຸມ. ຕາມວາລະກອງປະຊຸມນີ້ ຖືວ່າຮຽນບັນດາທ່ານຜູ້ນຳພັກລັດ, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາແຂກທີ່ນັບຖືຮັກແພງ. ປະຕິບັດຕາມວາລະກອງປະຊຸມໃນສະໄໝວິສາມັນນີ້ ວາລະທຳອິດ, ກອງປະຊຸມຈະຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນການ 6 ເດືອນຕົ້ນປີ 2026 ແລະ ທິດທາງພາຍໃນ 6 ເດືອນທ້າຍປີ 2026. ສະນັ້ນ ຂ້າພະເຈົ້າຂໍຮຽນເຊີນທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ຂຶ້ນລາຍງານ ໃຊ້ເວລາ 45 ນາທີ. ຂໍເຊີນ. ຂໍຮຽນທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງ ສປປ ລາວ ທີ່ເຄົາລົບ ແລະ ນັບຖືຢ່າງສູງ, ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດທີ່ນັບຖື, ບັນດາທ່ານຄະນະປະທານກອງປະຊຸມທີ່ນັບຖື, ບັນດາທ່ານການນຳພັກລັດ, ອະດີດການນຳພັກລັດ, ສະມາຊິກສະພາແຫ່ງຊາດ, ບັນດາທ່ານແຂກຜູ້ມີກຽດທັງພາຍໃນ ແລະ ຕ່າງປະເທດທີ່ນັບຖືແລະຮັກແພງ. ຕາງໜ້າລັດຖະບານ, ຂ້າພະເຈົ້າຂໍຖືເປັນກຽດລາຍງານຫຍໍ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ ໄລຍະ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ເຊິ່ງເປັນການຈັດຕັ້ງປະຕິບັດ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມສະພາແຫ່ງຊາດ ສະບັບເລກທີ 177 ລົງວັນທີ 21 ພະຈິກ 2025 ວ່າດ້ວຍການຮັບຮອງເອົາແຜນພັດທະນາເສດຖະກິດສັງຄົມແຫ່ງຊາດ ປະຈຳປີ 2026 ຕໍ່ກອງປະຊຸມສະໄໝວິສາມັນເທື່ອທີໜຶ່ງຂອງສະພາແຫ່ງຊາດຊຸດທີ 10. ບົດລາຍງານຂອງຂ້າພະເຈົ້າໄດ້ສັງລວມເອົາຜົນການຈັດຕັ້ງປະຕິບັດວຽກງານຈຸດສຸມຕາມພາລະບົດບາດຂອງລັດຖະບານ, ຄາດໝາຍໃຫຍ່ຈຳນວນໜຶ່ງທີ່ໄດ້ກຳນົດໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແຜນເງິນຕາ 2026 ຕາມທີ່ສະພາແຫ່ງຊາດໄດ້ຮັບຮອງ. ນອກນັ້ນ ກໍແມ່ນຜົນສຳເລັດທີ່ພົ້ນເດັ່ນໃນການແກ້ໄຂບັນຫາເຄັ່ງຮ້ອນຈຳນວນໜຶ່ງ. ສຳລັບຜົນການຈັດຕັ້ງປະຕິບັດບັນດາຄາດໝາຍລະອຽດຂອງແຕ່ລະຂະແໜງການນັ້ນ ແມ່ນໄດ້ລະບຸຢູ່ໃນບົດລາຍງານສະບັບລະອຽດທີ່ໄດ້ແຈກຢາຍໃຫ້ບັນດາທ່ານໄປແລ້ວ. ບົດລາຍງານຂອງຂ້າພະເຈົ້າປະກອບດ້ວຍສາມພາກດັ່ງນີ້. ພາກທີໜຶ່ງ ສະພາບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ ໃນໄລຍະ 6 ເດືອນຕົ້ນປີ 2026. ພາກທີສອງ ທິດທາງແຜນພັດທະນາເສດຖະກິດສັງຄົມແຫ່ງຊາດ ໄລຍະ 6 ເດືອນທ້າຍປີ ແລະ ພາກທີສາມແມ່ນຂໍ້ສະເໜີ. ພາກທີໜຶ່ງ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026. ກ່ອນອື່ນ, ຂ້າພະເຈົ້າຂໍເຫັນດີເປັນເອກະພາບສູງຕໍ່ຄຳເຫັນຂອງທ່ານປະທານສະພາແຫ່ງຊາດ ທີ່ໄດ້ຕີລາຄາກ່ຽວກັບສະພາບສາກົນພາກພື້ນ ທີ່ຍັງສືບຕໍ່ເຄັ່ງຮ້ອນ, ສັບສົນ ແລະ ແກ່ຍາວ, ໂດຍສະເພາະຄວາມຂັດແຍ່ງທາງດ້ານການຄ້າ, ບັນຫາຄວາມບໍ່ສະຫງົບຢູ່ຕາເວັນອອກກາງ ແລະ ບັນຫາຂາດແຄນນ້ຳມັນເຊື້ອໄຟ. ນອກນັ້ນ, ສະພາບການພັດທະນາຢ່າງວ່ອງໄວທາງດ້ານເຕັກໂນໂລຊີທີ່ທັນສະໄໝ, ໂດຍສະເພາະແມ່ນເຕັກໂນໂລຊີປັນຍາປະດິດ ຫຼື ເອີ້ນວ່າ AI. ນອກນັ້ນ, ສະພາບໄພພິບັດທາງທຳມະຊາດທີ່ເກີດຂຶ້ນຢ່າງຕໍ່ເນື່ອງ ທີ່ກາຍເປັນໄພຄຸກຄາມ, ເຊິ່ງໄດ້ສົ່ງຜົນກະທົບຕໍ່ເສດຖະກິດຂອງໂລກພໍສົມຄວນ. ສະຖານະການດັ່ງກ່າວ ແມ່ນໄດ້ສ້າງຄວາມທ້າທາຍຫຼາຍປະການຕໍ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 6 ເດືອນຕົ້ນປີ 2026 ຂອງພວກເຮົາ, ເປັນຕົ້ນ ແມ່ນບັນຫາການສະໜອງ ແລະ ລາຄານ້ຳມັນເຊື້ອໄຟທີ່ສູງຂຶ້ນ ເປັນຕົ້ນເຫດໃຫ້ອັດຕາເງິນເຟີ້ມີການເໜັງຕີງເພີ່ມຂຶ້ນ ແລະ ລາຄາສິນຄ້າກໍເໜັງຕີງໄປຕາມ. ນອກນັ້ນກໍຍັງມີໄພທຳມະຊາດ, ອາກາດຮ້ອນ ແລະ ພາຍຸໝາກເຫັບ ທີ່ໄດ້ສົ່ງຜົນກະທົບເຮັດໃຫ້ເຮືອນຊານຂອງປະຊາຊົນເປ່ເພຈຳນວນບໍ່ໜ້ອຍ ແລະ ອື່ນໆ. ແຕ່ພາຍໃຕ້ການນຳພາຊີ້ນຳຂອງກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ການຕິດຕາມກວດກາຂອງສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງ ແລະ ການບໍລິຫານດ້ວຍຄວາມຕັ້ງໜ້າຂອງລັດຖະບານ ກໍຄືອົງການປົກຄອງທ້ອງຖິ່ນ, ໂດຍໄດ້ດຳເນີນມາດຕະການຈຳນວນໜຶ່ງ ເພື່ອຫຼຸດຜ່ອນຜົນກະທົບຕໍ່ການພັດທະນາເສດຖະກິດສັງຄົມແຫ່ງຊາດ ໃນໄລຍະ 6 ເດືອນຕົ້ນປີ 2026 ເຮັດໃຫ້ເສດຖະກິດສືບຕໍ່ຂະຫຍາຍຕົວດີ ແລະ ສາມາດສັງລວມໄດ້ດັ່ງນີ້. ໜຶ່ງ, ຂົງເຂດວຽກງານປ້ອງກັນຊາດປ້ອງກັນຄວາມສະຫງົບ ແມ່ນໄດ້ສືບຕໍ່ສຸມໃສ່ຈັດຕັ້ງປະຕິບັດແນວທາງປ້ອງກັນຊາດປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຢ່າງຕັ້ງໜ້າ ແລະ ສຳເລັດຄາດໝາຍ, ສາມາດຮັບປະກັນຮັກສາໄດ້ສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍທາງສັງຄົມໂດຍພື້ນຖານ. ໄດ້ສຸມໃສ່ຈັດຕັ້ງປະຕິບັດສີ່ໜ້າທີ່ໃຫຍ່, 26 ແຜນງານຂອງກຳລັງປ້ອງກັນຊາດ ແລະ ສີ່ແຜນງານໃຫຍ່, 29 ໂຄງການຂອງກຳລັງ ປກສ. ຄຳສັ່ງເລກທີ 27 ຂອງນາຍົກ ວ່າດ້ວຍການເພີ່ມທະວີວຽກງານສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ຢ່າງຕັ້ງໜ້າ ແລະ ເອົາໃຈໃສ່ປົກປັກຮັກສາຊາຍແດນ ເຮັດໃຫ້ມີຄວາມສະຫງົບໂດຍພື້ນຖານ. ໄດ້ສຸມໃສ່ວຽກງານກໍ່ສ້າງຮາກຖານການເມືອງ ຕິດພັນກັບການພັດທະນາຊົນນະບົດຮອບດ້ານຢ່າງມີຈຸດສຸມ. ສະກັດກັ້ນ ແລະ ຕ້ານທຸກການເຄື່ອນໄຫວຂອງກຸ່ມຄົນບໍ່ດີ. ພ້ອມນັ້ນໄດ້ສຸມໃສ່ແກ້ໄຂບັນຫາຢາເສບຕິດ, ຊຶ່ງສາມາດມ້າງຄະດີຢາເສບຕິດໄດ້ທັງໝົດ 1786 ເລື່ອງ, ຈັບຜູ້ຕ້ອງຫາໄດ້ 4025 ຄົນ, ໃນນັ້ນມີຕ່າງປະເທດ 93 ຄົນ, ຍຶດໄດ້ຂອງກາງປະເພດຢາເສບຕິດຈຳນວນຫຼາຍ ແລະ ຍຶດພາຫະນະໄດ້ຈຳນວນໜຶ່ງ. ໄດ້ນຳເອົາເປົ້າໝາຍຜູ້ເສບຕິດ ຫຼື ເອີ້ນວ່າຜູ້ຖືກເຄາະຮ້າຍ ເຂົ້າສູນບຳບັດປິ່ນປົວຟື້ນຟູສຸຂະພາບ ທີ່ມີຢູ່ໃນທົ່ວປະເທດ 15 ສູນ ໄດ້ 7046 ຄົນ, ຍິງ 412 ຄົນ, ປິ່ນປົວດີ ແລະ ກັບຄືນບ້ານແລ້ວ 2769 ຄົນ, ຍິງ 217 ຄົນ, ຍັງສືບຕໍ່ປິ່ນປົວ 4277 ຄົນ, ຍິງ 195 ຄົນ. ພ້ອມນັ້ນກໍໄດ້ເອົາໃຈໃສ່ແກ້ໄຂປາກົດການຫຍໍ້ທໍ້ ກຸ່ມແກ້ງສໍ້ໂກງທາງເອເລັກໂຕຣນິກ ຫຼືວ່າອາຊະຍາກຳທາງໄຊເບີ, ສາມາດແກ້ໄຂໄດ້ທັງໝົດ 44 ຄັ້ງ, ກັກຕົວຜູ້ຕ້ອງຫາໄດ້ 4,482 ຄົນ, ຍິງ 1,032 ຄົນ, ລວມມີ 25 ສັນຊາດ. ໃນນັ້ນຄົນລາວມີ 779 ຄົນ, ຍິງ 203 ຄົນ. ສອງ ຂົງເຂດເສດຖະກິດ. 2.1 ການເຕີບໂຕທາງດ້ານເສດຖະກິດໃນໄລຍະ 6 ເດືອນຕົ້ນປີ ແມ່ນຂະຫຍາຍຕົວໃນລະດັບ 5 ສ່ວນຮ້ອຍ, ຄິດເປັນມູນຄ່າ 199,987 ຕື້ກີບ, ເທົ່າກັບ 48 ສ່ວນຮ້ອຍຂອງແຜນການ. ໃນນີ້ ຂະແໜງກະສິກຳຂະຫຍາຍຕົວ 4.3 ສ່ວນຮ້ອຍ, ກວມເອົາ 17.4 ສ່ວນຮ້ອຍ. ຂະແໜງອຸດສາຫະກຳຂະຫຍາຍຕົວ 5.1 ສ່ວນຮ້ອຍ, ກວມເອົາ 35 ສ່ວນຮ້ອຍຂອງ GDP. ຂະແໜງບໍລິການຂະຫຍາຍຕົວ 5.3 ສ່ວນຮ້ອຍ, ກວມເອົາ 37.2 ສ່ວນຮ້ອຍຂອງ GDP. ພາສີອາກອນຜະລິດຕະພັນສຸດທິຂະຫຍາຍຕົວ 4.9 ສ່ວນຮ້ອຍ, ກວມເອົາ 10.5 ສ່ວນຮ້ອຍຂອງ GDP. ສອງ ການປະຕິບັດແຜນງົບປະມານແຫ່ງລັດ ແມ່ນໄດ້ສຸມໃສ່ປະຕິບັດມາດຕະການຕ່າງໆ ເພື່ອຊຸກຍູ້ໃຫ້ແກ່ການປະຕິບັດແຜນງົບປະມານ, ໂດຍສະເພາະແມ່ນການເກັບລາຍຮັບໃຫ້ໄດ້ຕາມແຜນການ ຫຼື ລື່ນແຜນການທີ່ສະພາຮັບຮອງ. ໃນນັ້ນໄດ້ສຸມໃສ່ຂະຫຍາຍຖານລາຍຮັບ ແລະ ການຫັນເປັນທັນສະໄໝໃນການຄຸ້ມຄອງງົບປະມານ ຕາມມະຕິ 04 ຂອງລັດຖະບານ ວ່າດ້ວຍການຮັບຮອງເອົາແຜນປະຕິບັດຕົວຈິງ ໃນການຫັນການເກັບລາຍຮັບເປັນທັນສະໄໝ ໃນໄລຍະ 5 ປີ 2026-2030. ຄຽງຄູ່ກັນນັ້ນ ກໍໄດ້ປະຕິບັດມາດຕະການອັດຊ່ອງວ່າງການຮົ່ວໄຫຼໃນການຈັດເກັບລາຍຮັບຂອງງົບປະມານ. ຜ່ານການຈັດຕັ້ງປະຕິບັດໃນ 6 ເດືອນຕົ້ນປີ ສາມາດຈັດເກັບລາຍຮັບໄດ້ 44,956 ຕື້ກີບ, ເທົ່າກັບ 54 ສ່ວນຮ້ອຍຂອງແຜນການ, ທຽບໃສ່ໃນໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 19 ສ່ວນຮ້ອຍ. ສາເຫດທີ່ມີລາຍຮັບເພີ່ມຂຶ້ນ ຍ້ອນໄດ້ສຸມໃສ່ການຫັນເປັນທັນສະໄໝ, ໂດຍສະເພາະແມ່ນການຂະຫຍາຍອາກອນມູນຄ່າເພີ່ມ. ສຳລັບລາຍຈ່າຍແມ່ນປະຕິບັດໄດ້ 30,126 ຕື້ກີບ, ເທົ່າກັບ 37 ສ່ວນຮ້ອຍຂອງແຜນການ. ພ້ອມນັ້ນກໍໄດ້ເອົາໃຈໃສ່ບໍລິຫານໜີ້ສິນ, ແມ່ນໄດ້ສຸມໃສ່ແກ້ໜີ້ສິນການລົງທຶນຂອງລັດ. ປີ 2026 ໄດ້ຂຶ້ນແຜນຊຳລະໜີ້ສິນການລົງທຶນຂອງລັດຈຳນວນ 1,773 ຕື້ກີບ, ແຜນປະຈຳປີ 2026 ແມ່ນ 973 ຕື້ກີບ ແລະ ກໍໄດ້ນຳໃຊ້ເງິນເກີນແຜນເພື່ອແກ້ໄຂໜີ້ແບບມີສ່ວນລົດ 800 ຕື້ກີບ. ໃນ 6 ເດືອນຕົ້ນປີສາມາດປະຕິບັດໄດ້ 681 ຕື້ກີບ, ເທົ່າກັບ 38 ສ່ວນຮ້ອຍຂອງແຜນການ. ໜີ້ສິນຕ່າງປະເທດແມ່ນສາມາດຊຳລະໄດ້ຕາມສັນຍາ, ອັນພົ້ນເດັ່ນແມ່ນສາມາດເອົາລາຍຮັບພາຍໃນມາຊຳລະໜີ້ສິນໄດ້ 111 ລ້ານໂດລາສະຫະລັດ. ເພື່ອເປັນການຫຼຸດຜ່ອນການກູ້ຢືມໃໝ່, ທະນາຄານແຫ່ງ ສປປ ລາວ ກໍສາມາດແກ້ໄຂສະພາບໜີ້ ແລະ ເກັບກູ້ໜີ້ສິນໄດ້ທຽບເທົ່າ 1,720 ຕື້ກີບ. 2.3 ແມ່ນການຮັກສາສະຖຽນລະພາບທາງດ້ານເງິນຕາ. ແມ່ນໄດ້ດຳເນີນນະໂຍບາຍຕ່າງໆ ເພື່ອຮັກສາສະຖຽນລະພາບເງິນຕາ, ເປັນຕົ້ນແມ່ນໄດ້ດຳເນີນນະໂຍບາຍເງິນຕາແບບປະສົມປະສານ, ໂດຍໄດ້ປັບຫຼຸດອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງຊາດ ສະກຸນເງິນກີບ ຈາກລະດັບ 8.5 ສ່ວນຮ້ອຍຕໍ່ປີ ມາເປັນ 8 ສ່ວນຮ້ອຍຕໍ່ປີ. ໄດ້ອອກ ແລະ ຈຳໜ່າຍພັນທະບັດໄລຍະສັ້ນ, ປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ, ໄດ້ຊຸກຍູ້ຕະຫຼາດແລກປ່ຽນຊື້ຂາຍເງິນຕາຕ່າງປະເທດຜ່ານຕະຫຼາດເອເລັກໂຕຣນິກ ຫຼື ເອີ້ນວ່າ LFX ໃຫ້ມີການເຄື່ອນໄຫວກວ້າງອອກ ແລະ ມາດຕະການອື່ນໆ. ຜ່ານການຈັດຕັ້ງປະຕິບັດນະໂຍບາຍດັ່ງກ່າວໃນ 6 ເດືອນຕົ້ນປີ, ເຫັນວ່າປະລິມານເງິນ M2 ຂະຫຍາຍຕົວໃນລະດັບ 15.92 ສ່ວນຮ້ອຍ, ຄັງສຳຮອງເງິນຕາຕ່າງປະເທດກຸ້ມການນຳເຂົ້າ 5.17 ເດືອນ. ສິ່ງດັ່ງກ່າວກໍໄດ້ສ້າງຄວາມເຊື່ອໝັ້ນໃຫ້ແກ່ສະຖານະເສດຖະກິດຂອງ ສປປ ລາວ ແລະ ສາມາດຮັບປະກັນການຊຳລະໜີ້ຕ່າງປະເທດ. ອັດຕາໜີ້ບໍ່ເກີດອອກຜົນຢູ່ໃນລະດັບ 0.98 ສ່ວນຮ້ອຍ. ອັດຕາເງິນເຟີ້ສະເລ່ຍໃນ 6 ເດືອນຢູ່ໃນລະດັບ 8 ສ່ວນຮ້ອຍ. ຄ່າເງິນກີບເຫັນວ່າມີສະຖຽນລະພາບ, ຊຶ່ງສະແດງອອກຄືດັດຊະນີເງິນກີບສະເລ່ຍ 6 ເດືອນຕົ້ນປີອ່ອນຄ່າ 3.09 ສ່ວນຮ້ອຍ ທຽບໃສ່ໄລຍະດຽວຂອງປີ 2025. 2.4 ການຜະລິດກະສິກຳເປັນສິນຄ້າ ແມ່ນສາມາດປັກດຳນາແຊງໄດ້ 98,012 ເຮັກຕາ, ເທົ່າກັບ 99.57 ສ່ວນຮ້ອຍຂອງແຜນການ. ທຽບໃສ່ໄລຍະດຽວຂອງປີຜ່ານມາແມ່ນເພີ່ມຂຶ້ນ 14.54 ສ່ວນຮ້ອຍ. ປູກພືດສະບຽງອາຫານໄດ້ 126,500 ເຮັກຕາ ເທົ່າກັບ 45 ສ່ວນຮ້ອຍຂອງແຜນການ. ການຜະລິດຊີ້ນ, ໄຂ່ ແລະ ປາ ແມ່ນສາມາດຜະລິດໄດ້ 290,000 ໂຕນ ເທົ່າກັບ 50.6 ສ່ວນຮ້ອຍຂອງແຜນການ. ສາມາດຜະລິດ ແລະ ສົ່ງອອກຜະລິດຕະພັນກະສິກຳປ່າໄມ້ໄດ້ 1,009.31 ລ້ານໂດລາສະຫະລັດ ເທົ່າກັບ 53.12 ສ່ວນຮ້ອຍຂອງແຜນການ. 2.5 ການຜະລິດອຸດສາຫະກຳປຸງແຕ່ງ, ການຄ້າ ແລະ ການບໍລິການ. ມູນຄ່າການຜະລິດອຸດສາຫະກຳປຸງແຕ່ງ ແລະ ຫັດຖະກຳ ປະຕິບັດໄດ້ 11,691 ຕື້ກີບ ເທົ່າກັບ 50 ສ່ວນຮ້ອຍຂອງແຜນການ. ທຽບໃສ່ໄລຍະດຽວຂອງປີຜ່ານມາ ແມ່ນເພີ່ມຂຶ້ນ 16.79 ສ່ວນຮ້ອຍ. ມູນຄ່າການຈໍລະຈອນສິນຄ້າ ແມ່ນປະຕິບັດໄດ້ 62,766 ຕື້ກີບ ເທົ່າກັບ 50 ສ່ວນຮ້ອຍຂອງແຜນການ. ທຽບໃສ່ໄລຍະດຽວແມ່ນເພີ່ມຂຶ້ນ 21.8 ສ່ວນຮ້ອຍ. ການຜະລິດພະລັງງານໄຟຟ້າປະຕິບັດໄດ້ 26,674 ລ້ານກິໂລວັດໂມງ ເທົ່າກັບ 54.58 ສ່ວນຮ້ອຍຂອງແຜນການ. ທຽບໃສ່ໄລຍະດຽວກັນຂອງປີຜ່ານມາ ແມ່ນເພີ່ມຂຶ້ນ 8.6 ສ່ວນຮ້ອຍ ເປັນມູນຄ່າ 35,411 ຕື້ກີບ ເທົ່າກັບ 45.83 ສ່ວນຮ້ອຍຂອງແຜນການ. ທຽບໃສ່ໄລຍະດຽວກັນປີຜ່ານມາ ແມ່ນເພີ່ມຂຶ້ນ 10.58 ສ່ວນຮ້ອຍ. ສຳລັບການຂຸດຄົ້ນ ແລະ ປຸງແຕ່ງແຮ່ທາດ ແມ່ນສາມາດປະຕິບັດໄດ້ 22,446 ຕື້ກີບ ເທົ່າກັບ 52.65 ສ່ວນຮ້ອຍຂອງແຜນການ. ຖ້າທຽບໃສ່ໄລຍະດຽວ ແມ່ນເຫັນວ່າຫຼຸດລົງ 18.43 ສ່ວນຮ້ອຍ. ສຳລັບການບໍລິການຂົນສົ່ງສິນຄ້າ ປະຕິບັດໄດ້ 8,648 ພັນໂຕນ ເທົ່າກັບ 53.49 ສ່ວນຮ້ອຍຂອງແຜນການ. ການບໍລິການຂົນສົ່ງໂດຍສານ ປະຕິບັດໄດ້ 51,211 ພັນເທື່ອຄົນ ເທົ່າກັບ 49.41 ສ່ວນຮ້ອຍຂອງແຜນການ. 2.6 ແມ່ນການແກ້ໄຂບັນຫາການຂາດແຄນ ແລະ ການເໜັງຕີງຂອງລາຄານ້ຳມັນ. ໄດ້ອອກຄຳສັ່ງສະບັບເລກທີ 40 ຂອງນາຍົກ ວ່າດ້ວຍການເພີ່ມທະວີແກ້ໄຂຜົນກະທົບຈາກລາຄານ້ຳມັນເຊື້ອໄຟ, ໂດຍໄດ້ປະຕິບັດນະໂຍບາຍອຸດໜູນສັງຄົມ ດ້ວຍການຫຼຸດອັດຕາອາກອນຊົມໃຊ້ນ້ຳມັນເຊື້ອໄຟ ເປັນຈຳນວນເງິນ 1,935 ຕື້ກີບ ແລະ ກອງທຶນນ້ຳມັນ 493 ຕື້ກີບ. ພ້ອມນັ້ນກໍໄດ້ດັດສົມເງິນຕາຕ່າງປະເທດໃຫ້ແກ່ການນຳເຂົ້ານ້ຳມັນເຊື້ອໄຟໄດ້ 414 ລ້ານໂດລາສະຫະລັດ ເພື່ອຈັດຊື້ນ້ຳມັນໃຫ້ເປັນປົກກະຕິ, ຮັບປະກັນການສະໜອງນ້ຳມັນໃຫ້ສັງຄົມ ແລະ ສຳຮອງສຸກເສີນ, ເຊິ່ງມາຮອດປັດຈຸບັນ ການສະໜອງນ້ຳມັນໃຫ້ແກ່ສັງຄົມແມ່ນຢູ່ໃນເກນປົກກະຕິ ແລະ ລາຄານ້ຳມັນເຊື້ອໄຟກໍຄ່ອຍຫຼຸດລົງເທື່ອລະກ້າວ. ພ້ອມກັນນັ້ນ ຍັງໄດ້ປະຕິບັດມາດຕະການສຸກເສີນ ເພື່ອຮັບປະກັນຄວາມໝັ້ນຄົງດ້ານພະລັງງານ, ບົນຈິດໃຈເພີ່ມທະວີການປະຕິບັດມາດຕະການປະຢັດ, ຫັນວິກິດເປັນໂອກາດ, ເປັນຕົ້ນແມ່ນມາດຕະການຊຸກຍູ້ໃຫ້ປະຊາຊົນໃນສັງຄົມຫັນມານຳໃຊ້ລົດໄຟຟ້າ ຫຼື ພະລັງງານທົດແທນ, ພະລັງງານທາງເລືອກອື່ນໆ ເພື່ອຫຼຸດຜ່ອນການນຳເຂົ້ານ້ຳມັນເຊື້ອໄຟ. ໄດ້ເປີດການບໍລິການນຳໃຊ້ລົດ BRT, ແທັກຊີ, ລົດສາມລໍ້, ສອງລໍ້ໄຟຟ້າ ເພື່ອຊ່ວຍເຫຼືອແກ້ໄຂປະຊາຊົນໃນຊ່ວງວິກິດການ. ປັດຈຸບັນມີລົດໄຟຟ້າ ແລະ ໄຟຟ້າປະສົມປະສານທັງໝົດ 17,357 ຄັນ, ເທົ່າກັບ 0.5 ສ່ວນຮ້ອຍຂອງຈຳນວນພາຫະນະທັງໝົດ. ສຳລັບມາດຕະການໄລຍະກາງ, ໄລຍະຍາວ ແມ່ນສຸມໃສ່ຄົ້ນຄວ້າແຫຼ່ງນຳເຂົ້ານ້ຳມັນຈາກຫຼາຍແຫ່ງ ແລະ ສ້າງຄັງແຮຮອງດ້ານນ້ຳມັນເຊື້ອໄຟໃຫ້ຫຼາຍຂຶ້ນ ແລະ ຫັນປ່ຽນໄປໃຊ້ລົດໄຟຟ້າ ແລະ ພະລັງງານທາງເລືອກໃຫ້ແຂງແຮງກວ່າເກົ່າ. 2.7 ແມ່ນດ້ານການຄ້າກັບຕ່າງປະເທດ. ມູນຄ່າການຄ້າກັບຕ່າງປະເທດ 6 ເດືອນຕົ້ນປີ ປະຕິບັດໄດ້ 10,107 ລ້ານໂດລາສະຫະລັດ, ເທົ່າກັບ 44.2 ສ່ວນຮ້ອຍຂອງແຜນການ. ທຽບໃສ່ໄລຍະດຽວຂອງປີຜ່ານມາ ແມ່ນຫຼຸດລົງ 10.2 ສ່ວນຮ້ອຍ. ໃນນີ້ມູນຄ່າສົ່ງອອກປະຕິບັດໄດ້ 5,633 ລ້ານໂດລາສະຫະລັດ, ເທົ່າກັບ 44.2 ສ່ວນຮ້ອຍຂອງແຜນການ. ທຽບໃສ່ໄລຍະດຽວແມ່ນຫຼຸດລົງ 12.1 ສ່ວນຮ້ອຍ. ມູນຄ່ານຳເຂົ້າປະຕິບັດໄດ້ 4,474 ລ້ານໂດລາສະຫະລັດ, ເທົ່າກັບ 44.2 ສ່ວນຮ້ອຍຂອງແຜນການປີ. ທຽບໃສ່ໄລຍະດຽວຂອງປີຜ່ານມາ ຫຼຸດລົງ 7.8 ສ່ວນຮ້ອຍ, ສາມາດເກີນດຸນການຄ້າ 1,159 ລ້ານໂດລາສະຫະລັດ. ຈາກຕົວເລກດັ່ງກ່າວຊີ້ໃຫ້ເຫັນວ່າ ມູນຄ່າການ ຄ້າແມ່ນມີທ່າອ່ຽງຫຼຸດລົງຫຼາຍສົມຄວນເມື່ອທຽບໃສ່ໄລຍະດຽວຂອງປີຜ່ານມາ. ສາເຫດສ່ວນໜຶ່ງແມ່ນເນື່ອງມາຈາກການສົ່ງອອກເຄື່ອງໄຟຟ້າແຜງໂຊລາ ຫຼຸດລົງ 60.5% ທີ່ມີຜົນກະທົບຈາກອັດຕາພາສີນຳເຂົ້າຂອງສະຫະລັດອາເມລິກາສູງເຖິງ 48% ຕໍ່ມາຫຼຸດລົງ 40%, ເຮັດໃຫ້ການສົ່ງອອກສິນຄ້າຈຳນວນດັ່ງກ່າວມີທ່າອ່ຽງຫຼຸດລົງເລື້ອຍໆ. ນອກຈາກນັ້ນແມ່ນມູນຄ່າການສົ່ງອອກແຮ່ທອງຫຼຸດລົງ 25.9%, ເຈ້ຍຫຼຸດລົງ 20%. ສຳລັບການນຳເຂົ້າກໍມີທ່າອ່ຽງຫຼຸດລົງ 7.8% ໂດຍຕິດພັນກັບການປຸງແຕ່ງແຜງໂຊລາ, ເຮັດໃຫ້ການນຳເຂົ້າຜະລິດຕະພັນເຄມີ ຊິລິຄອນ ຫຼຸດລົງ 36.1% ແລະ ອຸປະກອນກົນຈັກກໍຫຼຸດລົງ 43%. 2.8 ດ້ານການລົງທຶນ. ການລົງທຶນຈາກງົບປະມານພາຍໃນປະຕິບັດໄດ້ 3,866 ຕື້ກີບ, ເທົ່າກັບ 40.7% ຂອງແຜນການ. ທຶນຈາກການຊ່ວຍເຫຼືອທາງການເພື່ອການພັດທະນາ ປະຕິບັດໄດ້ 3,369 ຕື້ກີບ, ເທົ່າກັບ 24.4% ຂອງແຜນການ. ການລົງທຶນຈາກພາກເອກະຊົນພາຍໃນ ແລະ ຕ່າງປະເທດໂດຍກົງ ແມ່ນອະນຸມັດ 68 ໂຄງການ, ມູນຄ່າ 9,079 ລ້ານໂດລາສະຫະລັດ ຫຼື ເທົ່າກັບ 196,119 ຕື້ກີບ. ທຶນນຳເຂົ້າຕົວຈິງແມ່ນ 626 ລ້ານໂດລາສະຫະລັດ ເທົ່າກັບ 13,524 ຕື້ກີບ ຫຼື ເທົ່າກັບ 21.44% ຂອງແຜນການ. ທຽບໃສ່ໄລຍະດຽວກັນແມ່ນເພີ່ມຂຶ້ນ 28.1%. 2.9 ແມ່ນການປົກປັກຮັກສາຊັບພະຍາກອນທຳມະຊາດ, ສິ່ງແວດລ້ອມ ໃຫ້ມີຄວາມຍືນຍົງ, ສາມາດກຽມພ້ອມຮັບມືກັບການປ່ຽນແປງດິນຟ້າອາກາດ ແລະ ໄພພິບັດ. ໄດ້ນຳໃຊ້ລະບົບເຄື່ອງມືທີ່ທັນສະໄໝ, ເປັນຕົ້ນແມ່ນເຄື່ອງບິນບໍ່ມີຄົນຂັບ ຫຼື ເອີ້ນວ່າໂດຣນ ເຂົ້າໃນການຕິດຕາມກວດກາພື້ນທີ່ທີ່ມີການທຳລາຍປ່າໄມ້, ໄຟໄໝ້ລາມປ່າ. ໄດ້ສຳເລັດການກະກຽມເອກະສານໃນການສະເໜີອຸທິຍານແຫ່ງຊາດຈຳນວນໜຶ່ງ ແລະ ເຂດອະນຸລັກຊີວະນານາພັນໜອງຄຳແສນ ໃຫ້ສູນຊີວະນານາພັນອາຊຽນ ແລະ ກອງເລຂາອາຊຽນພິຈາລະນາຂຶ້ນບັນຊີ ລໍຖ້າປະເມີນເປັນອຸທິຍານມໍລະດົກອາຊຽນ. ໄດ້ສ້າງແຜນຮັບມືກັບການປ່ຽນແປງດິນຟ້າອາກາດ ຂອງຂະແໜງໂຍທາທິການ ແລະ ຂົນສົ່ງ, ຂະແໜງກະສິກຳ ແລະ ສິ່ງແວດລ້ອມ ແລະ ຂະແໜງການອື່ນໆ. ໄດ້ເອົາໃຈໃສ່ຕໍ່ການແກ້ໄຂໄຟໄໝ້ລາມປ່າ ແລະ ບັນຫາມົນລະພິດໝອກຄວັນ PM 2.5, ແກ້ໄຂຜົນກະທົບດິນຍຸບຢູ່ເຂດບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ ຈາກໂຄງການຂຸດຄົ້ນແຮ່ທາດ ແລະ ແກ້ໄຂຜົນກະທົບຈາກພາຍຸໝາກເຫັບ, ເຊິ່ງໄດ້ປະຕິບັດນະໂຍບາຍພິເສດ ເປັນຕົ້ນແມ່ນຊ່ວຍເຫຼືອຄ່າກະແສໄຟຟ້າ ແລະ ນ້ຳປະປາ ສຳລັບຄອບຄົວທີ່ໄດ້ຮັບຜົນກະທົບ. ໄດ້ຂຶ້ນທະບຽນອອກໃບຕາດິນໄດ້ຈຳນວນ 69,939 ຕອນ, ເທົ່າກັບ 49.8% ຂອງແຜນການ. ທັງໄດ້ຫັນລະບົບການຄຸ້ມຄອງທີ່ດິນທັນສະໄໝ, ໂດຍໄດ້ສຳເລັດການປ້ອນຂໍ້ມູນສຳນວນຕອນດິນຈາກລະບົບເຈ້ຍເປັນລະບົບດິຈິຕອລໄດ້ສຳເລັດຈຳນວນ 441,000 ຕອນ. ໄດ້ຊຸກຍູ້ສ້າງແຜນຈັດສັນທີ່ດິນ ແລະ ວາງແຜນນຳໃຊ້ທີ່ດິນກະສິກຳແບບມີສ່ວນຮ່ວມຂັ້ນບ້ານໄດ້ 395 ບ້ານ, ເທົ່າກັບ 66% ຂອງແຜນການປີ. ແລ້ວກໍໄດ້ເພີ່ມທະວີຕ້ານ ແລະ ສະກັດກັ້ນການລັກລອບຂຸດຄົ້ນ, ປຸງແຕ່ງ, ເກັບຊື້, ຂາຍ, ນຳເຂົ້າ ແລະ ສົ່ງອອກແຮ່ທາດ ແລະ ຜະລິດຕະພັນແຮ່ທາດຕ່າງໆ ທີ່ບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການໃນຂອບເຂດທົ່ວປະເທດ, ໂດຍໄດ້ອອກຄຳສັ່ງຂອງນາຍົກລັດຖະມົນຕີເລກທີ 46 ແລະ ໄດ້ແຕ່ງຕັ້ງຄະນະຊີ້ນຳຕິດຕາມກວດກາການປະຕິບັດຄຳສັ່ງດັ່ງກ່າວຢ່າງເຂັ້ມງວດ ແລະ ເດັດຂາດ. ໄດ້ສຸມໃສ່ລົງກວດກາ ແລະ ປະເມີນໂຄງການແຮ່ທາດເປັນປະຈຳປີ 2025 ຜ່ານມາ, ໂດຍສະເພາະແມ່ນໄດ້ເນັ້ນໃສ່ໂຄງການຢູ່ໃນປະເພດ C, C ບວກ ມີທັງໝົດ 45 ບໍລິສັດ, ໃນນັ້ນໄດ້ແຈ້ງສິ້ນສຸດ ແລະ ຍົກເລີກສັນຍາໄດ້ 10 ບໍລິສັດ, ສ່ວນເຫຼືອແມ່ນໄດ້ອອກໜັງສືແຈ້ງເຕືອນ ເມື່ອຄົບກຳນົດເວລາ ຫຼືວ່າສັນຍາ ກໍຈະໄດ້ມີການຖອດຖອນ. ແນ່ນອນ ກໍອາດຈະມີບໍລິສັດທີ່ຍັງບໍ່ພໍອົກພໍໃຈ ອາດຈະມີການສະເໜີຄືນ. ຖ້າຫາກວ່າມີການສະເໜີທາງສະພາແຫ່ງຊາດ ກໍຂໍໃຫ້ມີຄວາມເປັນເອກະພາບນຳເບື້ອງລັດຖະບານ ເພື່ອປະຕິບັດຢ່າງເຂັ້ມງວດ ແລະ ເດັດຂາດ. ພ້ອມກັນນັ້ນ ກໍຈະໄດ້ສືບຕໍ່ກວດກາປະເມີນບັນດາບໍລິສັດທີ່ຍັງບໍ່ທັນໄດ້ປະເມີນສຳເລັດ ໃຫ້ສຳເລັດໃນປີ 2026 ນີ້. 2.9 ການເຊື່ອມໂຍງ ແລະ ເຊື່ອມຈອດກັບພາກພື້ນ ແລະ ສາກົນ. ໄດ້ສຸມໃສ່ສ້ອມແປງ ແລະ ກໍ່ສ້າງເສັ້ນທາງໃຫ້ມີຄວາມສະດວກຫຼາຍຂຶ້ນ, ໄດ້ຮັບຮອງເອົາແຜນການກໍ່ສ້າງ ແລະ ປັບປຸງຂົວທາງໃນໄລຍະໃໝ່ 2026-2030 ຕາມມະຕິ 05 ຂອງລັດຖະບານ. ອັນພົ້ນເດັ່ນແມ່ນໄດ້ສຳເລັດໂຄງການຟື້ນຟູກໍ່ສ້າງທາງເລກ 8 ທີ່ໄດ້ຮັບຜົນກະທົບຈາກໄພທຳມະຊາດໃນທີ່ຜ່ານມາ ແລະ ກໍພວມເລັ່ງສຸມປັບປຸງ ແລະ ກໍ່ສ້າງເສັ້ນທາງເລກທີ 12 ເລກທີ 13 ຊ່ວງທາງກິໂລແມັດທີ 21 71 ທາງເລກ 9 2E ແລະ 2W ແລະ ເສັ້ນທາງອື່ນໆ. ໄດ້ເຊັນສັນຍາສຳປະທານໂຄງການກໍ່ສ້າງທາງລົດໄຟແຕ່ທ່າແຂກ ແຂວງຄຳມ່ວນ ຫາຊາຍແດນລາວຫວຽດນາມ. ໄດ້ເລັ່ງຊຸກຍູ້ການກໍ່ສ້າງທາງດ່ວນວຽງຈັນ ຮ່າໂນ້ຍ ເປັນຕົ້ນແມ່ນຊ່ວງປາກຊັນຫາດ່ານນ້ຳອ່ອນແທ່ງທຸຍ ຊາຍແດນລາວຫວຽດນາມ. ໄດ້ເອົາໃຈໃສ່ສຸມໃສ່ ໄດ້ສຸມໃສ່ຈັດຕັ້ງປະຕິບັດມະຕິຂອງກອງປະຊຸມສະພາແຫ່ງຊາດເລກທີ 165 ແລະ ມະຕິເລກທີ 10 ຂອງລັດຖະບານ ວ່າດ້ວຍການຮັບຮອງເອົານະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງເສັ້ນທາງໄລຍະໃໝ່, ໂດຍໄດ້ແຕ່ງຕັ້ງຄະນະຊີ້ນຳລະດັບຊາດ ເພື່ອຕິດຕາມ, ຊຸກຍູ້, ກວດກາການປະຕິບັດໂຄງການກໍ່ສ້າງສ້ອມແປງເສັ້ນທາງໃນຮູບແບບ OPBRC ຫຼືວ່າ PRTC. ມາຮອດປັດຈຸບັນ, ມີໂຄງການທີ່ໄດ້ສະເໜີຟື້ນຟູໃນຮູບແບບດັ່ງກ່າວ ທັງໝົດ 15 ເສັ້ນທາງ ແລະ 44 ຕອນທາງ, ມີທັງໝົດ 26 ບໍລິສັດ ໄດ້ເຊັນສັນຍາ 41 ສະບັບ. ພວມເລັ່ງໃຫ້ບັນດາບໍລິສັດສຶກສາ ແລະ ສຳຫຼວດອອກແບບໃຫ້ສຳເລັດໂດຍໄວ ເພື່ອສາມາດເຂົ້າສູ່ການກໍ່ສ້າງ ແລະ ສ້ອມແປງໃນຕໍ່ໜ້າ. ອັນທີສາມ ແມ່ນຂົງເຂດວັດທະນະທຳສັງຄົມ. 3.1 ດ້ານການສຶກສາ ແລະ ກິລາ ໄດ້ສຸມໃສ່ຍົກລະດັບຄຸນນະພາບການຮຽນການສອນດ້ວຍວິທີການຕ່າງໆ ເປັນຕົ້ນແມ່ນໄດ້ປັບປຸງລະບົບສຶກສາສາມັນຈາກ 5+4+3 ມາເປັນລະບົບ 6+3+3. ຄຽງຄູ່ກັນນັ້ນ, ກໍໄດ້ສົ່ງເສີມສາມັນວິຊາຊີບ ແລະ ປັບປຸງໂຄງສ້າງຫຼັກສູດທັງ 12 ຊັ້ນຮຽນ, ໄດ້ປັບປຸງບັນດາວິທະຍາໄລສ້າງຄູໃນທົ່ວປະເທດ ໂດຍຍຸບໂຮມເຂົ້າກັນ ແລະ ສ້າງເປັນມະຫາວິທະຍາໄລສ້າງຄູແຫ່ງຊາດ ແລະ ກະກຽມສ້າງຕັ້ງມະຫາວິທະຍາໄລມິດຕະພາບລາວຫວຽດນາມ, ໂຮງຮຽນມິດຕະພາບລາວຣັດເຊຍ. ໄດ້ແກ້ໄຂບັນຫາຄູອາສາສະໝັກສຳເລັດແລ້ວ 100 ສ່ວນຮ້ອຍ ແລະ ກໍໄດ້ສຸມໃສ່ປະຕິບັດ 13 ຕົວຊີ້ບອກຂອງຂະແໜງສຶກສາທິການ ແລະ ກິລາ ສາມາດບັນລຸໄດ້ ແລະ ມີຄວາມຄືບໜ້າດີສີ່ຕົວຊີ້ວັດ. ພ້ອມນັ້ນກໍໄດ້ສົ່ງເສີມວຽກງານກິລາ ໂດຍມີການຝຶກແອບ ແລະ ສົ່ງຕົວແທນນັກກິລາເຂົ້າຮ່ວມການແຂ່ງຂັນໃນລະດັບພາກພື້ນ ແລະ ສາກົນ, ສາມາດຍາດໄດ້ຫຼຽນປະເພດຕ່າງໆ, ໂດຍສະເພາະແມ່ນນັກກິລາບານເຕະລຸ້ນເຍົາວະຊົນ. ໄດ້ສຳເລັດການເປັນເຈົ້າພາບກອງປະຊຸມລັດຖະມົນຕີວິທະຍາສາດ, ເທັກໂນໂລຊີ ແລະ ນະວັດຕະກຳອາຊຽນຄັ້ງທີ 20 ແລະ ໄດ້ສຳເລັດຮັບຮອງເອົາຫົວຂໍ້ສຳຄັນໃນການຄົ້ນຄວ້າວິທະຍາສາດປະຈຳປີ 2025 15 ຫົວຂໍ້. 3.2 ດ້ານສາທາລະນະສຸກ ແມ່ນໄດ້ສຸມໃສ່ປະຕິບັດວຽກງານການສັກວັກຊີນກັນພະຍາດ ແລະ ໄດ້ເປີດຂະບວນການຈັດຕັ້ງປະຕິບັດວັນສັກຢາກັນພະຍາດແຫ່ງຊາດໃນຂອບເຂດທົ່ວປະເທດ, ໄດ້ປັບປຸງ ແລະ ປະຕິບັດວຽກງານສົ່ງເສີມສຸຂະພາບຂອງແມ່ ແລະ ເດັກ, ເຮັດໃຫ້ອັດຕາການຕາຍຂອງເດັກເກີດໃໝ່ຫຼຸດລົງ ແລະ ໄດ້ເລັ່ງໃສ່ປັບປຸງຄຸນນະພາບການບໍລິການສາທາລະນະສຸກ, ການປັບປຸງພື້ນຖານໂຄງລ່າງ ປະກອບບຸກຄະລາກອນ ແລະ ອຸປະກອນການແພດທີ່ທັນສະໄໝ ທັງຂັ້ນສູນກາງ ແລະ ທ້ອງຖິ່ນ, ໄດ້ສົ່ງເສີມການຜະລິດອາຫານ, ຢາ, ຜະລິດຕະພັນການແພດ ເຊິ່ງສາມາດສະໜອງຢາທີ່ຈຳເປັນໄດ້ໂດຍພື້ນຖານໃນທົ່ວປະເທດໄດ້ປະມານ 60 ສ່ວນຮ້ອຍຂອງຄວາມຕ້ອງການ. ຄຸ້ມຄອງ ແລະ ຈັດຕັ້ງປະຕິບັດກອງທຶນປະກັນສຸຂະພາບແຫ່ງຊາດ, ເຮັດໃຫ້ປະຊາຊົນບັນດາເຜົ່າເຂົ້າເຖິງການບໍລິການປິ່ນປົວທີ່ຈຳເປັນກວມ 94.5 ສ່ວນຮ້ອຍ, ປະຕິບັດ 14 ຕົວຊີ້ວັດຂອງຂະແໜງສາທາລະນະສຸກ, ເຊິ່ງມີເຈັດຕົວຊີ້ວັດແມ່ນມີຄວາມຄືບໜ້າດີ. 3.3 ການພັດທະນາສີມືແຮງງານ ແລະ ສະຫວັດດີການສັງຄົມ ແມ່ນໄດ້ສົ່ງເສີມ ແລະ ເອົາໃຈໃສ່ການຈັດຫາວຽກເຮັດງານທຳເຂົ້າສູ່ຕະຫຼາດແຮງງານທັງພາຍໃນ ແລະ ຕ່າງປະເທດ ທີ່ຖືກຕ້ອງຕາມກົດໝາຍໄດ້ 69 ພັນກວ່າຄົນ, ເທົ່າກັບ 84.99 ສ່ວນຮ້ອຍຂອງແຜນການປີ. ພັດທະນາບັນດາຫົວໜ່ວຍແຮງງານ ຝຶກສີມື ແລະ ພັດທະນາແຮງງານໄດ້ 91,982 ຄົນ, ເທົ່າກັບ 70.75% ຂອງແຜນການ. ຂະຫຍາຍການຄຸ້ມຄອງຫົວໜ່ວຍວິສາຫະກິດເພີ່ມໃໝ່ໄດ້ 742 ຫົວໜ່ວຍ, ເທົ່າກັບ 81.8% ຂອງແຜນການປີ ແລະ ໄດ້ຂະຫຍາຍອັດຕາການປົກຄຸມປະກັນສັງຄົມ ໂດຍການຂຶ້ນທະບຽນໃໝ່ ແລະ ຈ່າຍເງິນສົມທົບໄດ້ 30,417 ຄົນ, ເທົ່າກັບ 36.13% ຂອງແຜນການ. ໄດ້ອະນຸມັດງົບປະມານຈັດຕັ້ງປະຕິບັດນະໂຍບາຍຕໍ່ຜູ້ທີ່ມີຜົນງານຄຸນງາມຄວາມດີໃນພາລະກິດການປະຕິວັດຊາດປະຊາທິປະໄຕ ຈຳນວນ 4,879 ທ່ານ, ລື່ນແຜນການ 218%. 3.4 ການພັດທະນາວັດທະນະທຳ ແລະ ການທ່ອງທ່ຽວ ແມ່ນໄດ້ສົ່ງເສີມວັດທະນະທຳຂອງລາວ ທີ່ຊ່ວຍດຶງດູດນັກທ່ອງທ່ຽວ ແລະ ສ້າງລາຍຮັບເຂົ້າປະເທດ, ໂດຍໄດ້ເອົາໃຈໃສ່ໃນວຽກງານອະນຸລັກ ແລະ ການຂຶ້ນທະບຽນມໍລະດົກໂລກ ເພື່ອເຮັດໃຫ້ວັດທະນະທຳລາວທີ່ເປັນທີ່ຮູ້ຈັກໃນລະດັບສາກົນ. ອັນພົ້ນເດັ່ນແມ່ນໄດ້ສຳເລັດພິທີສະເຫຼີມສະຫຼອງອຸທິຍານແຫ່ງຊາດຫີນນາມໜໍ່ ເປັນມໍລະດົກໂລກທາງທຳມະຊາດແຫ່ງທຳອິດຂອງ ສປປ ລາວ ແລະ ກໍໄດ້ຊຸກຍູ້ ແລະ ຂຶ້ນທະບຽນມໍລະດົກໂລກຢ່າງຕໍ່ເນື່ອງ, ເຊິ່ງພວມຮີບຮ້ອນເອົາຂໍ້ມູນເພື່ອສະເໜີສິລະປະວັດທະນະທຳ, ການນຸ່ງສິ້ນລາວ, ອາຫານລາວ ເປັນຕົ້ນແມ່ນລາບ ເຂົ້າເປັນມໍລະດົກໂລກ. ນອກນັ້ນແມ່ນໄດ້ສຸມໃສ່ສ້າງຄອບຄົວວັດທະນະທຳ, ບ້ານວັດທະນະທຳ ໄດ້ເປັນຈຳນວນຫຼວງຫຼາຍ. ຕິດພັນກັບການດຶງດູດນັກທ່ອງທ່ຽວສາກົນເຂົ້າມາທ່ອງທ່ຽວ ສປປ ລາວ ໄດ້ 2.1 ລ້ານເທື່ອຄົນ, ເທົ່າກັບ 47% ຂອງແຜນການ, ທຽບໃສ່ໄລຍະດຽວແມ່ນເພີ່ມຂຶ້ນ 8%, ສ້າງລາຍຮັບທີ່ເປັນທຶນໝູນວຽນການທ່ອງທ່ຽວໄດ້ 960 ກວ່າລ້ານໂດລາສະຫະລັດ. 3.5 ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ ໄດ້ສຸມໃສ່ຈັດຕັ້ງປະຕິບັດບັນດາໂຄງການພື້ນຖານໂຄງລ່າງທີ່ໄດ້ຮັບອະນຸມັດໃນປີ 2026 ຢູ່ບັນດາເມືອງທຸກຍາກ ແລະ ຈຸດສຸມພັດທະນາຕ່າງໆ ໃຫ້ມີຄວາມຄືບໜ້າດີ. ໄດ້ຊຸກຍູ້ການຈັດຕັ້ງປະຕິບັດໂຄງການຊ່ວຍເຫຼືອຈາກຕ່າງປະເທດ ເປັນຕົ້ນແມ່ນໂຄງການຫຼຸດຜ່ອນຄວາມທຸກຍາກ ແລະ ຂາດໂພຊະນາການໃນເຂດຊົນນະບົດ ແລະ ອື່ນໆ. ພ້ອມນັ້ນ, ລັດຖະບານກໍໄດ້ສຸມໃສ່ວາລະແຫ່ງຊາດ, ສຸມໃສ່ສ້າງວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ເຊິ່ງຈະໄດ້ຜ່ານກອງປະຊຸມສະໄໝສາມັນຂອງສະພາແຫ່ງຊາດໃນຄັ້ງນີ້ ເພື່ອພິຈາລະນາຕິດພັນກັບການປັບປຸງດຳລັດ 348 ວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ ໃຫ້ສອດຄ່ອງກັບມາດຕະຖານສາກົນ ແລະ ສະພາບເງື່ອນໄຂຕົວຈິງຂອງປະເທດເຮົາ. ໄດ້ສຸມໃສ່ການເກັບກູ້ ແລະ ທຳລາຍລະເບີດຕົກຄ້າງທີ່ຍັງບໍ່ທັນແຕກອອກຈາກເນື້ອທີ່ການຜະລິດ ແລະ ພື້ນທີ່ການພັດທະນາ. ສີ່ ແມ່ນຂົງເຂດການປົກຄອງ, ການບໍລິຫານລັດ ແລະ ຍຸຕິທຳ ແມ່ນໄດ້ສຸມໃສ່ຫັນປ່ຽນການບໍລິຫານລັດເປັນທັນສະໄໝ ຈາກລະບົບເອກະສານດັ້ງເດີມໄປສູ່ລະບົບດິຈິຕອລ, ໂດຍໄດ້ສຸມໃສ່ຂະຫຍາຍລະບົບຖານຂໍ້ມູນແຫ່ງຊາດ ແລະ ການເຊື່ອມໂຍງຖານຂໍ້ມູນພົນລະເຮືອນ, ພົນລະເມືອງ ເຂົ້າກັບລະບົບປະກັນສັງຄົມ ແລະ ລະບົບພາສີອາກອນ. ການບໍລິການຂອງພາກລັດແມ່ນຜ່ານລະບົບອອນລາຍ ເປັນຕົ້ນການຍື່ນເອກະສານ, ການເສຍພາສີອາກອນ, ການເສຍຄ່າທຳນຽມຕ່າງໆ ແມ່ນຜ່ານລະບົບເອເລັກໂຕຣນິກ ເປັນຕົ້ນແມ່ນ TaxRIS ຫຼືວ່າ Easy Tax. ໄດ້ພັດທະນາໃຫ້ມີຄວາມສະດວກ ແລະ ກວ້າງຂວາງຂຶ້ນ, ປັບປຸງລະບົບການຂໍອະນຸຍາດລົງທຶນ ແລະ ການຂຶ້ນທະບຽນວິສາຫະກິດ ໃຫ້ເປັນແບບປະຕູດຽວທີ່ທັນສະໄໝ, ລະບົບຫ້ອງການທັນສະໄໝ ເອີ້ນ E-Office, ລະບົບການສື່ສານພາກລັດ G-Chat, ລະບົບການຈັດເກັບ ແລະ ນຳໃຊ້ເອກະສານຮ່ວມກັນ G-Drive ຫຼືວ່າ G-Share ແລະ ໄດ້ຫັນມາໃຊ້ລະບົບສົ່ງເອກະສານຜ່ານເອເລັກໂຕຣນິກ, ການຈັດກອງປະຊຸມທາງໄກເປັນລະບົບ ໃຫ້ເປັນປົກກະຕິ, ເຮັດໃຫ້ມີຄວາມສະດວກ ແລະ ປະຢັດງົບປະມານໄດ້ຫຼາຍຂຶ້ນ. ໄດ້ສຸມໃສ່ປັບປຸງກົງຈັກຂອງບັນດາກະຊວງທ້ອງຖິ່ນໃຫ້ມີຄວາມເຂັ້ມແຂງ, ໂດຍສະເພາະແມ່ນການສ້າງຕາແສງ. ມາຮອດປັດຈຸບັນໄດ້ປະກາດສ້າງຕາແສງຢ່າງເປັນທາງການໃນທົ່ວປະເທດໄດ້ 375 ຕາແສງ, ເທົ່າກັບ 60.77% ຂອງແຜນການ. ຖ້າທຽບໃສ່ແຜນການປີແມ່ນລື່ນຄາດໝາຍ 53.37%, ພ້ອມທັງໄດ້ຄົ້ນຄວ້າປັບປຸງຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງອົງການປົກຄອງຕາແສງ. ໄດ້ຄົ້ນຄວ້າ, ປັບປຸງ ແລະ ສ້າງກົດໝາຍ ແລະ ດຳລັດຈຳນວນເຈັດສະບັບ, ໃນນີ້ກົດໝາຍສາມສະບັບ ແລະ ດຳລັດສີ່ສະບັບ ແລະ ໄດ້ເອົາໃຈໃສ່ປັບປຸງວຽກງານປະຕິບັດຄຳຕັດສິນຂອງສານໃຫ້ມີຄຸນນະພາບດີຂຶ້ນ. ຫ້າ, ຂົງເຂດການຕ່າງປະເທດ. ລັດຖະບານໄດ້ເອົາໃຈໃສ່ເຄື່ອນໄຫວວຽກງານການຕ່າງປະເທດຢ່າງຫ້າວຫັນ, ມີໄຫວພິບຄ່ອງແຄ້ວ, ມີຈຸດສຸມອັນພົ້ນເດັ່ນແມ່ນໄດ້ສຳເລັດການຍົກລະດັບການພົວພັນການທູດກັບ ສສ ຫວຽດນາມ, ສປ ຈີນ, ຍົກລະດັບການພົວພັນການທູດກັບຣັດເຊຍ, ໄດ້ເຄື່ອນໄຫວຢ້ຽມຢາມບັນດາປະເທດເພື່ອນມິດ ແລະ ເຂົ້າຮ່ວມບັນດາກອງປະຊຸມສາກົນຂອງການນຳພັກລັດ ເພື່ອຂະຫຍາຍການພົວພັນແບບຫຼາຍທິດ, ຫຼາຍຝ່າຍ, ຫຼາຍຮູບແບບ, ຫຼາຍລະດັບ ຈຳນວນ 16 ຄັ້ງ, ຕ້ອນຮັບການນຳຂັ້ນສູງຈາກຕ່າງປະເທດ 20 ຄັ້ງ, ເປັນເຈົ້າພາບຈັດກອງປະຊຸມ ແລະ ເຂົ້າຮ່ວມກອງປະຊຸມ ທັງຢູ່ໃນຂອບສອງຝ່າຍ, ຫຼາຍຝ່າຍ ຢູ່ພາຍໃນ ແລະ ຕ່າງປະເທດ ຈຳນວນ 59 ຄັ້ງ. ເຂົ້າຮ່ວມພິທີສະເຫຼີມສະຫຼອງວັນສຳຄັນຕ່າງໆຂອງປະເທດເພື່ອນມິດ ທັງພາຍໃນ ແລະ ຕ່າງປະເທດ, ເຊິ່ງສາມາດຍາດໄດ້ຄວາມໄວ້ເນື້ອເຊື່ອໃຈ, ການຊ່ວຍເຫຼືອ, ການຮ່ວມມືຈາກບັນດາປະເທດເພື່ອນມິດຍຸດທະສາດ, ວົງຄະນາຍາດສາກົນ ແລະ ຄູ່ຮ່ວມພັດທະນາອື່ນໆ, ຍົກສູງບົດບາດ, ຊື່ສຽງ, ສິດ ແລະ ຜົນປະໂຫຍດຂອງ ສປປ ລາວ ໃນພາກພື້ນ ແລະ ສາກົນເປັນຢ່າງດີ. ຄຽງຄູ່ກັບຜົນສຳເລັດດັ່ງກ່າວນັ້ນ, ກໍຍັງມີບັນຫາຈຳນວນໜຶ່ງທີ່ປະຕິບັດບໍ່ທັນໄດ້ດີ ແລະ ເປັນສິ່ງທ້າທາຍໃຫຍ່, ເປັນຕົ້ນ: ໜຶ່ງ, ປາກົດການຫຍໍ້ທໍ້ໃນສັງຄົມ, ເຖິງວ່າມີຄວາມພະຍາຍາມ, ແຕ່ປາກົດການຫຍໍ້ທໍ້ຕ່າງໆ ກໍຍັງເກີດຂຶ້ນຢ່າງຕໍ່ເນື່ອງ, ໂດຍສະເພາະແມ່ນກຸ່ມແກ້ງສະແກມເມີ. ສອງ, ເຖິງແມ່ນວ່າເສດຖະກິດມະຫາພາກຂອງ ສປປ ລາວ ມີສັນຍານທີ່ດີຂຶ້ນຢ່າງຕໍ່ເນື່ອງ, ແຕ່ມີສິ່ງທ້າທາຍ ແລະ ມີຄວາມສ່ຽງຕໍ່ສະຖຽນລະພາບຫຼາຍດ້ານ, ອາດສົ່ງຜົນກະທົບຕໍ່ການຈັດຕັ້ງປະຕິບັດບັນດາຄາດໝາຍຂອງແຜນພັດທະນາເສດຖະກິດສັງຄົມປີ 2026 ບໍ່ບັນລຸຕາມແຜນທີ່ສະພາຮັບຮອງ, ເປັນຕົ້ນແມ່ນການເຕີບໂຕເສດຖະກິດບໍ່ຫຼຸດ 5.5 ສ່ວນຮ້ອຍ, ອັດຕາເງິນເຟີ້ແມ່ນຢູ່ໃນລະດັບ 5 ເໜັງຕີງບວກລົບ 2. ສາມ, ການສ້າງເສດຖະກິດເອກະລາດເປັນເຈົ້າຕົນເອງຍັງມີຄວາມຊັກຊ້າ, ຍັງບໍ່ທັນເປັນຮູບປະທຳ. ບາງຂະແໜງການ ແລະ ທ້ອງຖິ່ນຍັງບໍ່ທັນອອກນິຕິກຳ ແລະ ແບ່ງຄວາມຮັບຜິດຊອບໃນການປະຕິບັດຄາດໝາຍ ແລະ ວຽກງານຢ່າງຈະແຈ້ງ. ນອກຈາກນັ້ນ, ການຂຸດຄົ້ນນຳໃຊ້ທ່າແຮງຂອງປະເທດ ກໍຄືຂອງທ້ອງຖິ່ນ ເພື່ອເປັນຖານການຜະລິດທີ່ເຂັ້ມແຂງເພື່ອຊົມໃຊ້ພາຍໃນ ແລະ ສົ່ງອອກ ຍັງບໍ່ທັນສົມຄູ່ກັບທ່າແຮງຕົວຈິງ. ການຈຳກັດການນຳເຂົ້າສິນຄ້າຟຸມເຟືອຍ ເຖິງວ່າໄດ້ມີຄວາມພະຍາຍາມ, ແຕ່ກໍຍັງບໍ່ທັນໄດ້ດີທີ່ຄາດໝາຍໄດ້ກຳນົດໄວ້. ສີ່, ລາຍຮັບເຖິງວ່າຈະມີການເພີ່ມຂຶ້ນທຽບໃສ່ປີຜ່ານມາ, ແຕ່ກໍຍັງບໍ່ທັນສົມຄູ່ກັບທ່າແຮງຕົວຈິງຂອງເສດຖະກິດແຫ່ງຊາດ. ຍັງມີສະພາບການຮົ່ວໄຫຼ ແລະ ການລັກລອບຫຼົບຫຼີກພາສີອາກອນ, ໂດຍສະເພາະລົດເຖື່ອນ, ສິນຄ້າເຖື່ອນຍັງມີຈຳນວນບໍ່ໜ້ອຍ. ການຫັນການເກັບລາຍຮັບເປັນທັນສະໄໝ, ເຖິງວ່າໄດ້ມີມະຕິຂອງລັດຖະບານກຳນົດລະອຽດແລ້ວ, ແຕ່ການຈັດຕັ້ງປະຕິບັດຕົວຈິງກໍຍັງຊັກຊ້າ. ຫ້າ, ການພັດທະນາພື້ນຖານໂຄງລ່າງເສັ້ນທາງຄົມມະນາຄົມຍັງມີຄວາມຄືບໜ້າຊ້າ ແລະ ບໍ່ທັນກັບຄວາມຕ້ອງການຊົມໃຊ້. ການຄຸ້ມຄອງນ້ຳໜັກລົດບັນທຸກຕາມເສັ້ນທາງຕ່າງໆ ບໍ່ທັນເຂັ້ມງວດ, ເຮັດໃຫ້ເກີດມີສະພາບເສັ້ນທາງເປ່ເພ. ຫົກ, ການຊຸກຍູ້ ແລະ ສົ່ງເສີມການລົງທຶນຍັງບໍ່ທັນແຂງແຮງເທົ່າທີ່ຄວນ, ຈຶ່ງບໍ່ທັນສາມາດດຶງດູດໂຄງການລົງທຶນຂະໜາດໃຫຍ່ ແລະ ມີປະສິດທິຜົນສູງ ແລະ ມີປະສິດທິຜົນບໍ່ສູງ. ກົນໄກການປະສານງານ ແລະ ອຳນວຍຄວາມສະດວກໃນການດຳເນີນທຸລະກິດຍັງບໍ່ທັນລົງລຽນ ແລະ ມີຂັ້ນຕອນທີ່ຊັບຊ້ອນ ແລະ ແກ່ຍາວ. ເຈັດ, ການຄຸ້ມຄອງ ຕິດຕາມກວດກາບັນດາໂຄງການສຳປະທານຕ່າງໆ ທີ່ໄດ້ຮັບອະນຸຍາດໄປແລ້ວ ກໍຍັງບໍ່ທັນເຂັ້ມງວດ, ຍັງມີການລັກລອບຂຸດຄົ້ນແຮ່ທາດບາງທ້ອງຖິ່ນ. ສະພາບການລັກລອບຕັດໄມ້, ຊື້ຂາຍ ແລະ ເຄື່ອນຍ້າຍໄມ້ບໍ່ຖືກຕ້ອງກໍຍັງເກີດມີ. ມົນລະພິດທາງສິ່ງແວດລ້ອມຍັງເກີດຂຶ້ນຢູ່ນຳໂຄງການຈຳນວນໜຶ່ງ, ໂດຍສະເພາະແມ່ນການປ່ອຍນ້ຳເປື້ອນລົງສູ່ຫ້ວຍນ້ຳລຳເຊທຳມະຊາດ, ເຊິ່ງໄດ້ສົ່ງຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມ. ແປດ, ການນຳໃຊ້ຊັບສິນຂອງລັດ, ໂດຍສະເພາະແມ່ນທີ່ດິນ, ພາຫະນະຂອງລັດ, ການນຳໃຊ້ໄຟຟ້າ, ນ້ຳປະປາຂອງສຳນັກງານອົງການລັດ ແລະ ພະນັກງານລັດແຕ່ລະຂັ້ນ ຍັງມີລັກສະນະຟຸມເຟືອຍ. ພາກທີສອງແມ່ນທິດທາງແຜນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 6 ເດືອນທ້າຍປີ ແມ່ນສືບຕໍ່ຈັດຕັ້ງປະຕິບັດບັນດາທິດທາງ, ຄາດໝາຍ ແລະ ວຽກບຸລິມະສິດຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດປະຈຳປີ 2026 ຕາມມະຕິເລກທີ 177 ຂອງສະພາແຫ່ງຊາດ, ໂດຍຈະໄດ້ສຸມໃສ່ບາງວຽກບຸລິມະສິດຕົ້ນຕໍດັ່ງນີ້: ໜຶ່ງ, ສືບຕໍ່ຮັກສາສະຖຽນລະພາບທາງດ້ານການເມືອງໃຫ້ໜັກແໜ້ນ, ສັງຄົມມີຄວາມສະຫງົບ, ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເອົາໃຈໃສ່ປະຕິບັດຍຸດທະສາດການກໍ່ສ້າງຖານການເມືອງ, ການພັດທະນາຊົນນະບົດຮອບດ້ານ, ແກ້ໄຂບັນດາປາກົດການຫຍໍ້ທໍ້ໃນສັງຄົມ, ສືບຕໍ່ສຸມໃສ່ແກ້ໄຂບັນຫາອາຊະຍາກຳທາງໄຊເບີ, ສືບຕໍ່ໂຄສະນາດ້ວຍຮູບການ ແລະ ຜ່ານສື່ຕ່າງໆ ເຜີຍແຜ່ຜົນຮ້າຍຂອງຢາເສບຕິດໃຫ້ທົ່ວເຖິງ. ສອງ, ສືບຕໍ່ຊຸກຍູ້ການເຕີບໂຕທາງດ້ານເສດຖະກິດໃຫ້ບັນລຸ 5.5% ຂອງ GDP, ສະເລ່ຍລາຍຮັບຕໍ່ຫົວຄົນໃຫ້ໄດ້ 2,238 ໂດລາສະຫະລັດ, ລາຍໄດ້ແຫ່ງຊາດ GNI ສະເລ່ຍຕໍ່ຫົວຄົນໃຫ້ໄດ້ 2,101 ໂດລາສະຫະລັດ, ໂດຍຈະສຸມໃສ່ມາດຕະການຈຳນວນໜຶ່ງດັ່ງນີ້. 2.1 ແມ່ນຊຸກຍູ້ສົ່ງເສີມການຜະລິດສະບຽງອາຫານໃຫ້ໄດ້ຕາມແຜນ, ເລັ່ງຈັດຕັ້ງປະຕິບັດມາດຕະການການຫຼຸດຜ່ອນຕົ້ນທຶນການຜະລິດສິນຄ້າ, ແກ້ໄຂຂອດຈຳໜ່າຍສູ່ເຂດຕ່າງໆໃຫ້ຄ່ອງຕົວ, ກະກຽມຕ້ານແລ້ງຕ້ານຖ້ວມ, ໂດຍເລັ່ງປັບປຸງ ແລະ ກໍ່ສ້າງຊົນລະປະທານ, ຮັບປະກັນການສະໜອງນ້ຳໃຫ້ແກ່ການຜະລິດຢ່າງພຽງພໍ ແລະ ກຳນົດຊະນິດພືດ, ກະກຽມແນວພັນທີ່ຈະຜະລິດ ເພື່ອບໍ່ໃຫ້ມີຜົນກະທົບຈາກການຂາດແຄນນ້ຳ, ເລັ່ງຊຸກຍູ້ການຜະລິດສິນຄ້າກະສິກຳຕິດພັນກັບການປຸງແຕ່ງ, ມີລະບົບຈັດເກັບຮັກສາທີ່ດີແຕ່ຫົວທີ ເພື່ອສົ່ງອອກ ແລະ ສຸມໃສ່ພືດສັດທີ່ໄດ້ມີການເຈລະຈາເຕັກນິກແລ້ວໃຫ້ໄດ້ 1,900 ລ້ານໂດລາສະຫະລັດ. 2.2 ແມ່ນຊຸກຍູ້ການຜະລິດແຮ່ທາດເພື່ອສົ່ງອອກໃຫ້ໄດ້ 2,185.9 ລ້ານໂດລາສະຫະລັດ, ຄຽງຄູ່ກັບການຕິດຕາມ ແລະ ຄຸ້ມຄອງການຂົນສົ່ງແຮ່ທາດຢ່າງເຂັ້ມງວດ ເພື່ອເກັບລາຍຮັບເຂົ້າງົບປະມານໃຫ້ເພີ່ມຂຶ້ນ. 2.3 ແມ່ນສືບຕໍ່ພັດທະນາບັນດາໂຄງການພະລັງງານໄຟຟ້າສະອາດ ແລະ ຊຸກຍູ້ບັນດາເຂື່ອນໄຟຟ້າຕ່າງໆ ໃຫ້ຜະລິດເຕັມກຳລັງໃນຊ່ວງລະດູຝົນ ເພື່ອສົ່ງອອກກະແສໄຟຟ້າໃຫ້ແກ່ບັນດາປະເທດເພື່ອນບ້ານ ໃຫ້ໄດ້ 45,705.94 ລ້ານກິໂລວັດໂມງ, ເປັນມູນຄ່າ 2,829 ລ້ານໂດລາສະຫະລັດ ແລະ ຈະເລັ່ງເຈລະຈາກັບບັນດາປະເທດ ເພື່ອເພີ່ມການສົ່ງອອກຕື່ມອີກ. 2.4 ແມ່ນຊຸກຍູ້ໂຄງການໂຄງລ່າງຂະໜາດໃຫຍ່ທີ່ໄດ້ອະນຸມັດ ແລະ ເຊັນສັນຍາແລ້ວ ໃຫ້ໄດ້ເລີ່ມຈັດຕັ້ງປະຕິບັດໄວ ເປັນຕົ້ນ ທາງດ່ວນວຽງຈັນ-ບໍ່ເຕັນ, ທາງດ່ວນປາກຊັນ ຊາຍແດນລາວຫວຽດນາມ, ທາງລົດໄຟແຕ່ທ່າແຂກຫາຊາຍແດນລາວຫວຽດນາມ ແລະ ອື່ນໆ. 2.5 ໂຄສະນາດຶງດູດການທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໃຫ້ເພີ່ມຂຶ້ນ, ຄຽງຄູ່ກັບການອຳນວຍຄວາມສະດວກໃນການເຂົ້າອອກ ແລະ ການແກ້ໄຂຕົ້ນທຶນການຂົນສົ່ງໂດຍສານ ເພື່ອສູ້ຊົນໃຫ້ມີນັກທ່ອງທ່ຽວຕ່າງປະເທດບັນລຸໄດ້ 4.46 ລ້ານເທື່ອຄົນ. 2.6 ສືບຕໍ່ປະຕິບັດນະໂຍບາຍສະໜອງສິນເຊື່ອຜ່ານກອງທຶນຕ່າງໆ ເພື່ອສົ່ງເສີມຫົວໜ່ວຍທຸລະກິດຂະໜາດນ້ອຍ, ຂະໜາດກາງ. ສຳລັບສອງນະໂຍບາຍສິນເຊື່ອຕາມຂໍ້ຕົກລົງເລກທີ 95 ນາຍົກ ແມ່ນສືບຕໍ່ອະນຸມັດໃຫ້ບັນດາຫົວໜ່ວຍທຸລະກິດທີ່ໄດ້ມີແຜນແລ້ວ ຄົ້ນຄວ້ານະໂຍບາຍສິນເຊື່ອ ໂດຍສະເພາະແມ່ນສິນເຊື່ອຂະແໜງກະສິກຳ, ອຸດສາຫະກຳປຸງແຕ່ງ, ສິນເຊື່ອສຳລັບການຜະລິດສົ່ງອອກ ແລະ ທົດແທນການນຳເຂົ້າ ດ້ວຍການໝູນໃຊ້ແຫຼ່ງທຶນ ຫຼື ສະພາບຄ່ອງສ່ວນເກີນຂອງບັນດາທະນາຄານທຸລະກິດ ເພື່ອເປັນການຊຸກຍູ້ການຂະຫຍາຍຕົວທາງດ້ານເສດຖະກິດ, ຄົ້ນຄວ້າແຫຼ່ງທຶນເພື່ອຊ່ວຍຜູ້ປະກອບການຜະລິດສະບຽງອາຫານທີ່ຈຳເປັນ ເປັນຕົ້ນ ຊີ້ນ, ປາ, ໄຂ່. ສາມ ການຄຸ້ມຄອງເສດຖະກິດມະຫາພາກ. ໜຶ່ງ ສຸມໃສ່ການເກັບລາຍຮັບງົບປະມານໃຫ້ໄດ້ຕາມແຜນ ໂດຍສຸມໃສ່ອັນທີໜຶ່ງ ແມ່ນການຂະຫຍາຍຫົວໜ່ວຍທຸລະກິດເຂົ້າສູ່ລະບົບອາກອນມູນຄ່າເພີ່ມ. ສອງ ແມ່ນການປັບປຸງກົນໄກການຄຸ້ມຄອງຫົວໜ່ວຍທຸລະກິດຂະໜາດໃຫຍ່ ໂດຍເລີ່ມຈາກສູນກາງ. ສາມ ເລັ່ງເກັບພັນທະຈາກຖານລາຍຮັບອື່ນໆ ເປັນຕົ້ນ ຄ່າພາກຫຼວງ, ຄ່າສຳປະທານ, ຄ່າຊັບພະຍາກອນ, ຄ່າບິນຜ່ານ ແລະ ອື່ນໆ. ສີ່ ແມ່ນສຸມໃສ່ຄົ້ນຄວ້າປັບປຸງອາກອນຊົມໃຊ້ສິນຄ້າຟຸມເຟືອຍ ແລະ ສິນຄ້າບໍ່ຈຳເປັນຈຳນວນໜຶ່ງ. ສອງ ແມ່ນຄຸ້ມຄອງລາຍຈ່າຍງົບປະມານຕາມທິດປະຢັດ, ຕ້ານການຟຸມເຟືອຍ ໂດຍຫຼຸດລາຍຈ່າຍບໍລິຫານທີ່ບໍ່ຈຳເປັນ, ເລັ່ງຫັນເປັນດິຈິຕອນດ້ານລາຍຈ່າຍ, ໂດຍສະເພາະແມ່ນການນຳໃຊ້ລະບົບຂໍ້ມູນຂ່າວສານການເງິນພາກລັດ. ສາມ ຄົ້ນຄວ້າດັດປັບອັດຕາຕ່າງໆຂອງເຄື່ອງມືນະໂຍບາຍເງິນຕາ, ນະໂຍບາຍອັດຕາແລກປ່ຽນ, ຄຸ້ມຄອງເງິນຕາຕ່າງປະເທດ ເພື່ອເຮັດໃຫ້ອັດຕາເງິນເຟີ້ເໜັງຕີງຢູ່ໃນລະດັບໃກ້ຄຽງທີ່ສະພາໄດ້ຮັບຮອງ. ສີ່ ແມ່ນສືບຕໍ່ແກ້ໄຂຜົນກະທົບຈາກລາຄານ້ຳມັນ ຕາມຄຳສັ່ງເລກທີ 40 ຂອງນາຍົກ ໂດຍການຊອກຫາແຫຼ່ງນ້ຳມັນເຊື້ອໄຟໃໝ່ ເພື່ອຫຼຸດຜ່ອນການເພິ່ງພາຈາກແຫຼ່ງດຽວ ແລະ ສືບຕໍ່ສົ່ງເສີມການນຳໃຊ້ພະລັງງານທາງເລືອກ, ສົ່ງເສີມການນຳໃຊ້ລົດໄຟຟ້າໃຫ້ເພີ່ມຂຶ້ນ, ໂດຍຊຸກຍູ້ການຫັນປ່ຽນຍານພາຫະນະບໍລິຫານໃຫ້ເປັນລົດໄຟຟ້າໃນສັດສ່ວນທີ່ເພີ່ມຂຶ້ນ ແລະ ປັບປຸງແຜນແມ່ບົດລະດັບຊາດ ເພື່ອບັນລຸຄາດໝາຍການໃຊ້ລົດໄຟຟ້າໃຫ້ໄດ້ 30% ໃນປີ 2030. ຫ້າ ແມ່ນເພີ່ມທະວີຄວາມເຂັ້ມງວດໃນການຈຳກັດການນຳເຂົ້າສິນຄ້າທີ່ຟຸມເຟືອຍ ທີ່ພາຍໃນສາມາດຜະລິດໄດ້, ເອົາໃຈໃສ່ຄຸ້ມຄອງລາຄາສິນຄ້າ ໂດຍການກວດກາການຕິດປ້າຍລາຄາ, ການສວຍໂອກາດຂຶ້ນລາຄາ, ກຳນົດໂຄງສ້າງລາຄາສິນຄ້າບຸລິມະສິດໃຫ້ຊັດເຈນ ແລະ ສົມເຫດສົມຜົນ. ສີ່ ສືບຕໍ່ປັບປຸງຂັ້ນຕອນການພິຈາລະນາອະນຸມັດໂຄງການລົງທຶນໃຫ້ມີຄວາມໂລ່ງລ່ຽນ ແລະ ມີຄວາມສະດວກວ່ອງໄວ ຕາມກົດໝາຍສົ່ງເສີມການລົງທຶນ ແລະ ກົນໄກລວມສູນທີ່ເປັນເອກະພາບ. ຫ້າ ແມ່ນສືບຕໍ່ສ້ອມແປງບັນດາເສັ້ນທາງຫຼວງແຫ່ງຊາດ ແລະ ກຽມຄວາມພ້ອມໃນການຮັບມືກັບການສ້ອມແປງເສັ້ນທາງທີ່ອາດຈະເກີດ, ອາດຈະເປ່ເພເນາະ ໃນຊ່ວງໄພພິບັດໃນປີ 2026 ນີ້ ເພື່ອຮັບປະກັນການສັນຈອນບໍ່ໃຫ້ຕັດຂາດ. ຫົກ ສືບຕໍ່ກຽມຄວາມພ້ອມຮອບດ້ານ ເພື່ອປັບປຸງລະບົບການສຶກສາສາຍສາມັນ 6+3+3 ໃຫ້ສຳເລັດທັນສົກຮຽນ 2028-2029 ແລະ ສືບຕໍ່ສົ່ງເສີມວຽກງານກິລາ, ການຄົ້ນຄວ້າວິທະຍາສາດໃຫ້ມີຄວາມເຂັ້ມແຂງ, ສຸມໃສ່ສົ່ງເສີມສຸຂະພາບແມ່ ແລະ ເດັກ, ວຽກງານສັກວັກຊີນກັນພະຍາດ, ວຽກງານສຸຂະພາບຂັ້ນຕົ້ນ ແລະ ເຝົ້າລະວັງການແຜ່ລະບາດຂອງພະຍາດຕາມລະດູການ, ສົມທົບກັບພາກເອກະຊົນໃນການພັດທະນາສີມືແຮງງານ ແລະ ຈັດຫາວຽກເຮັດງານທຳໃຫ້ຕະຫຼາດທັງພາຍໃນ ແລະ ຕ່າງປະເທດ. ເຈັດ ສືບຕໍ່ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຕິດພັນກັບການກໍ່ສ້າງຮາກຖານການເມືອງ, ປະຕິບັດວຽກງານສາມສ້າງໃຫ້ແຂງແຮງຕາມຈຸດສຸມຂອງລັດຖະບານ ແລະ ທ້ອງຖິ່ນ, ສືບຕໍ່ປະຕິບັດວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ແລະ ສືບຕໍ່ສ້າງຕັ້ງຕາແສງໃຫ້ສຳເລັດໃນປີ 2026 ແລະ ກໍສ້າງ ແລະ ປັບປຸງກົດໝາຍ ເພື່ອສະເໜີກອງປະຊຸມສະພາແຫ່ງຊາດຮັບຮອງໃນປີ 2026 ໃຫ້ໄດ້ຕາມແຜນການ. ແປດ ແມ່ນສຸມໃສ່ເຄື່ອນໄຫວວຽກງານການຕ່າງປະເທດຜ່ານປະຕູດຽວ ໂດຍມີການປະສານສົມທົບຢ່າງກົມກຽວ ແລະ ເອົາໃຈໃສ່ຈັດຕັ້ງປະຕິບັດຜັນຂະຫຍາຍຜົນການເຄື່ອນໄຫວວຽກງານການຕ່າງປະເທດຂອງການນຳພັກລັດ. ສຳລັບຂໍ້ສະເໜີແມ່ນມີແຕ່ວຽກດຽວເນາະ ແມ່ນສະເໜີສະພາພິຈາລະນາຮັບຮອງໂຄຕາລັດຖະກອນໃໝ່ເນາະ ໃນປີ 2026 ນີ້ເນາະ ຈຳນວນ 2,500 ໂຄຕາ. ການລາຍງານຂອງຂ້າພະເຈົ້າມາຮອດນີ້ກໍສິ້ນສຸດພຽງເທົ່ານີ້. ຕໍ່ໄປກໍຂໍເຊີນເຊີນເນາະ ບັນດາທ່ານປະທານ, ບັນດາທ່ານສະມາຊິກສະພາແຫ່ງຊາດ ຊ່ວຍພິຈາລະນາ ແລະ ປະກອບຄຳຄິດຄຳເຫັນ ເພື່ອໃຫ້ລັດຖະບານຈະໄດ້ສືບຕໍ່ປັບປຸງໃຫ້ມີຄວາມສົມບູນຍິ່ງຂຶ້ນ. ອວຍພອນໃຫ້ກອງປະຊຸມປະສົບຜົນສຳເລັດ. ຂໍສະແດງຄວາມຂອບໃຈ. ທ່ານນາຍົກລັດຖະມົນຕີ ທີ່ໄດ້ຂຶ້ນລາຍງານຕໍ່ກອງປະຊຸມໃນຄັ້ງນີ້. ຕໍ່ໄປນີ້ ຂ້າພະເຈົ້າຂໍເຊີນທ່ານ ວິໄລວົງ ບຸດດາຄຳ ຮອງປະທານຄະນະປະຈຳສະພາແຫ່ງຊາດ, ຕາງໜ້າຄະນະປະຈຳສະພາແຫ່ງຊາດ ຂຶ້ນສະເໜີບົດປະກອບຄວາມເຫັນຕໍ່ບົດລາຍງານຂອງພະນະທ່ານນາຍົກລັດຖະມົນຕີ. ເອົາ ຂໍເຊີນ. ຂໍຮຽນທ່ານເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງ ສປປ ລາວ ທີ່ເຄົາລົບນັບຖືຢ່າງສູງ. ຮຽນທ່ານປະທານສະພາແຫ່ງຊາດ, ຄະນະປະທານທີ່ເຄົາລົບນັບຖືຢ່າງສູງ, ບັນດາທ່ານຜູ້ນຳພັກລັດ, ບັນດາທ່ານອະດີດການນຳຂັ້ນສູງທີ່ເຄົາລົບນັບຖືຢ່າງສູງ, ທ່ານນາຍົກລັດຖະມົນຕີ, ບັນດາທ່ານສະມາຊິກລັດຖະບານ, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານທູດຕານຸທູດ ຜູ້ຕາງໜ້າອົງການຈັດຕັ້ງສາກົນປະຈຳ ສປປ ລາວ, ບັນດາທ່ານແຂກທີ່ມີກຽດທີ່ນັບຖື. ຂ້າພະເຈົ້າຮູ້ສຶກພາກພູມໃຈ ແລະ ເປັນກຽດຢ່າງສູງ ທີ່ໄດ້ຮັບມອບໝາຍຈາກຄະນະປະຈຳສະພາແຫ່ງຊາດ ໃຫ້ມີຄຳເຫັນຕໍ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026. ຜ່ານການຟັງການລາຍງານການຈັດຕັ້ງປະຕິບັດແຜນດັ່ງກ່າວຂອງລັດຖະບານ ແລະ ການປະກອບຄຳເຫັນຂອງສະມາຊິກສະພາແຫ່ງຊາດໃນກອງປະຊຸມຍົກສູງຄຸນນະພາບເນື້ອໃນ ແລະ ການລາຍງານຂອງທ່ານນາຍົກລັດຖະມົນຕີໃນຕອນເຊົ້ານີ້, ຂ້າພະເຈົ້າຂໍມີບາງຄຳເຫັນດັ່ງນີ້. ໂລແມງທີໜຶ່ງ ຕໍ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ, ຄະນະປະຈຳສະພາແຫ່ງຊາດຂໍສະແດງຄວາມຊົມເຊີຍຕໍ່ຜົນສຳເລັດ ແລະ ຄວາມພະຍາຍາມສູ້ຊົນຂອງລັດຖະບານ ທີ່ໄດ້ເອົາໃຈໃສ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ໃນໄລຍະ 6 ເດືອນຕົ້ນປີ 2026 ໃນທ່າມກາງທີ່ສະພາບການພາກພື້ນ ແລະ ສາກົນ ຍັງສືບຕໍ່ມີການຜັນແປໄປຢ່າງສັບສົນ ແລະ ເຄັ່ງຮ້ອນ. ການແຂ່ງຂັນທາງດ້ານການຄ້າກຳລັງທະວີຄູນ, ເປັນຕົ້ນ ການເພີ່ມຂຶ້ນຂອງລາຄານ້ຳມັນເຊື້ອໄຟ, ໄພພິບັດທາງທຳມະຊາດ ໄດ້ສົ່ງຜົນກະທົບຕໍ່ເສດຖະກິດຂອງໂລກ ແລະ ສິ່ງທ້າທາຍຕໍ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 6 ເດືອນຕົ້ນປີຂອງປະເທດພວກເຮົາ. ແຕ່ຍ້ອນຄວາມພະຍາຍາມຂອງລັດຖະບານ, ການຕິດຕາມກວດກາຊຸກຍູ້ຂອງສະພາແຫ່ງຊາດ ແລະ ການຮ່ວມມືຂອງທຸກພາກສ່ວນໃນສັງຄົມ, ປະເທດພວກເຮົາຍັງສືບຕໍ່ປະຕິບັດໄດ້ສະຖຽນລະພາບທາງດ້ານການເມືອງ, ຄວາມສະຫງົບຂອງສັງຄົມ, ການພັດທະນາເສດຖະກິດສັງຄົມມີການຂະຫຍາຍຕົວຕໍ່ເນື່ອງ, ການເຕີບໂຕເສດຖະກິດ GDP ບັນລຸ 5 ເປີເຊັນ. ມະຕິກອງປະຊຸມສະພາແຫ່ງຊາດກຳນົດ 5.5 ເປີເຊັນ. ການຈັດເກັບລາຍຮັບຄາດຄະເນ 6 ເດືອນ ບັນລຸ 54 ເປີເຊັນ, ລື່ນຄາດໝາຍ, ສາມາດຮັກສາສະຖຽນລະພາບທາງດ້ານເງິນຕາ, ການປະຕິບັດບາງດ້ານວັດທະນະທຳສັງຄົມ, ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກມີຄວາມຄືບໜ້າ. ຄະນະປະຈຳສະພາແຫ່ງຊາດສະແດງຄວາມເປັນເອກະພາບຕໍ່ການຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ລວມທັງຜົນສຳເລັດໃນຫຼາຍດ້ານໃນ 6 ເດືອນຜ່ານມາ. ແຕ່ເຖິງຢ່າງໃດກໍຕາມ, ຍັງມີຄວາມເປັນຫ່ວງຕໍ່ສະພາບຄວາມຫຍຸ້ງຍາກ ແລະ ສິ່ງທ້າທາຍໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ບາງດ້ານດັ່ງນີ້. ໜຶ່ງ, ການເຕີບໂຕທາງດ້ານເສດຖະກິດ. ການຂະຫຍາຍຕົວຂອງເສດຖະກິດເຫັນວ່າມີການຟື້ນຟູໃນລະດັບດີ ຈາກອັດຕາເຕີບໂຕ GDP ລະດັບ 4.2 ເປີເຊັນໃນ 5 ປີຜ່ານມາ ເພີ່ມຂຶ້ນເປັນ 4.8 ໃນປີ 2025 ແລະ ໃນ 6 ເດືອນຕົ້ນປີ 2026 ສາມາດບັນລຸໃນລະດັບ 5 ເປີເຊັນ. ແຕ່ອົງການຈັດຕັ້ງສາກົນຄາດຄະເນໝົດປີ 2026 ອາດຈະບັນລຸພຽງແຕ່ 4 ຫາ 4.6 ເປີເຊັນ. ການເຕີບໂຕຂອງຂະແໜງການ ມີພຽງແຕ່ຂະແໜງກະສິກຳປ່າໄມ້ບັນລຸ 4.3 ເປີເຊັນ, ມະຕິສະພາກຳນົດ 4.6. ຂະແໜງອຸດສາຫະກຳການຄ້າບັນລຸ 5.1 ເປີເຊັນ, ມະຕິສະພາກຳນົດ 5.1 ເປີເຊັນ. ສ່ວນຂະແໜງບໍລິການປະຕິບັດໄດ້ພຽງແຕ່ 5.3 ເປີເຊັນ, ຍັງຫຼຸດຄາດໝາຍມະຕິສະພາກຳນົດ 6.6 ເປີເຊັນ. 1.1 ດ້ານການຜະລິດກະສິກຳເປັນສິນຄ້າ. ເຖິງວ່າການສົ່ງອອກຜະລິດຕະພັນກະສິກຳປະຕິບັດໄດ້ 1 ຕື້ກວ່າໂດລາສະຫະລັດ, ເທົ່າກັບ 53.12 ເປີເຊັນຂອງແຜນປີ, ແຕ່ການສົ່ງອອກຜະລິດຕະພັນກະສິກຳແມ່ນວັດຖຸດິບເປັນສ່ວນໃຫຍ່, ຍັງບໍ່ທັນມີການປຸງແຕ່ງ ເປັນຕົ້ນ ຢາງພາລາ, ມັນຕົ້ນ ແລະ ສາລີ. 1.2 ດ້ານອຸດສາຫະກຳ. ດ້ານການຜະລິດອຸດສາຫະກຳ. ໜຶ່ງ, ມູນຄ່າການຜະລິດອຸດສາຫະກຳປຸງແຕ່ງແມ່ນໄດ້ຕາມແຜນ, ແຕ່ການຂະຫຍາຍຖານການຜະລິດຍັງເຮັດໄດ້ໜ້ອຍ, ໂດຍສະເພາະໂຮງງານປຸງແຕ່ງທີ່ສາມາດນຳໃຊ້ຜົນຜະລິດກະສິກຳ ແລະ ແຮ່ທາດທີ່ມີພາຍໃນຍັງເປັນໄປຢ່າງຊັກຊ້າ, ເຮັດໃຫ້ເສຍໂອກາດໃນການສ້າງມູນຄ່າເພີ່ມ ແລະ ບໍ່ທັນສາມາດເຮັດໃຫ້ເກີດການເຊື່ອມໂຍງເປັນຕ່ອງໂສ້ມູນຄ່າເທົ່າທີ່ຄວນ. ການຊຸກຍູ້ການຜະລິດ ກໍຄືການສ້າງໂຮງງານອຸດສາຫະກຳປຸງແຕ່ງຕາມແລວທາງລົດໄຟ, ທາງດ່ວນ, ເສັ້ນທາງເຊື່ອມໂຍງລະຫວ່າງປະເທດຍັງມີໜ້ອຍ. ສອງ, ການຜະລິດພະລັງງານແມ່ນໄດ້ຕາມແຜນ, ແຕ່ສ່ວນໃຫຍ່ພະລັງງານແມ່ນການສົ່ງອອກໄຟຟ້າໂດຍກົງຈາກໂຄງການຕ່າງປະເທດເພື່ອຂະຫຍາຍ ທີ່ມີການຂະຫຍາຍແຮງ, ແຕ່ການລົງທຶນເພື່ອສະໜອງໄຟຟ້າໃຫ້ພາຍໃນຍັງໄດ້ໜ້ອຍ. ການກຳນົດລາຄາໄຟຟ້າພາກທຸລະກິດ ແລະ ພາກຄົວເຮືອນຍັງບໍ່ທັນເໝາະສົມກັບຕົວຈິງ, ເຮັດໃຫ້ຄວາມສ່ຽງຕໍ່ຄວາມໝັ້ນຄົງທາງດ້ານພະລັງງານຂອງປະເທດ. ສາມ, ການຂຸດຄົ້ນ ແລະ ປຸງແຕ່ງແຮ່ທາດ, ການອະນຸມັດໂຄງການຊອກຄົ້ນສຳຫຼວດຂຸດຄົ້ນແຮ່ທາດຜ່ານມາ ແມ່ນມີຈຳນວນຫຼາຍໂຄງການທີ່ອະນຸມັດຢູ່ຂັ້ນສູນກາງ ແລະ ທ້ອງຖິ່ນ, ແຕ່ການເກັບລາຍຮັບເຂົ້າງົບປະມານຍັງປະຕິບັດໄດ້ບໍ່ສົມຄູ່. ການສົ່ງອອກສ່ວນໃຫຍ່ເປັນວັດຖຸດິບ ຫຼື ແຮ່ທາດເຂັ້ມຂຸ້ນ, ເຮັດໃຫ້ມີຊ່ອງວ່າງການແຈ້ງປະເພດແຮ່ ແລະ ປະລິມານແຮ່ບໍ່ກົງກັບຕົວຈິງ. ການປະຕິບັດມາດຕະການຕໍ່ໂຄງການທີ່ບໍ່ຜ່ານການປະເມີນປະເພດ C ປະເພດ C ບວກ ຍັງບໍ່ທັນເຂັ້ມງວດຕາມມະຕິຂອງສະພາແຫ່ງຊາດ ສະບັບເລກທີ 133 ສພຊ ລົງວັນທີ 1 ກໍລະກົດ 2024. ນອກນັ້ນຍັງມີສະພາບການລັກລອບຂຸດຄົ້ນແຮ່ຊະຊາຍ ເຮັດໃຫ້ການກະທົບຕໍ່ສິ່ງແວດລ້ອມ, ທຳມະຊາດ ແລະ ສັງຄົມ, ເຖິງວ່າລັດຖະບານມີຄຳສັ່ງຫຼາຍສະບັບ. 1.3 ດ້ານໂຍທາທິການ ແລະ ຂົນສົ່ງ. ການເຊື່ອມໂຍງເຊື່ອມຈອດ ເຖິງວ່າມີການສ້າງສ້ອມແປງທາງຫຼວງແຫ່ງຊາດ, ທາງຫຼວງທ້ອງຖິ່ນ, ແຕ່ງົບປະມານສຳລັບການບຳລຸງຮັກສາບໍ່ທັນພຽງພໍ. ການຄົມມະນາຄົມຂົນສົ່ງຍັງມີຄວາມຫຍຸ້ງຍາກໃນລະດູຝົນ. ການບັນທຸກນ້ຳໜັກເກີນມາດຕະຖານ ສ້າງຄວາມເປ່ເພເສຍຫາຍໃຫ້ແກ່ເສັ້ນທາງ, ຍັງບໍ່ທັນມີມາດຕະການເຂັ້ມງວດຕໍ່ການລະເມີດ ແລະ ເຈົ້າໜ້າທີ່ກ່ຽວຂ້ອງຍັງບັງຄັບກົດໝາຍບໍ່ທັນເຕັມສ່ວນ. ຍັງບໍ່ທັນມີກົນໄກ ແລະ ຫຼັກການໃນການເກັບລາຍຮັບເຂົ້າລັດຈາກການຂົນສົ່ງຜ່ານແດນລະຫວ່າງປະເທດ, ຜ່ານທ່າບົກ ແລະ ຄວນພິຈາລະນາວິທີເກັບລາຍຮັບການສົ່ງສິນຄ້າຜ່ານແດນເສັ້ນທາງເຊື່ອມໂຍງລະຫວ່າງປະເທດໃຫ້ຊັດເຈນ. 1.4 ດ້ານສິ່ງແວດລ້ອມ. ການຈັດຕັ້ງປະຕິບັດແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມ ບາງໂຄງການຍັງບໍ່ທັນເຂັ້ມງວດເທົ່າທີ່ຄວນ, ມີການລັກປ່ອຍ ຫຼື ການຮົ່ວໄຫຼຂອງສານເຄມີລົງໃສ່ດິນ ແລະ ແມ່ນ້ຳທຳມະຊາດ, ເຮັດໃຫ້ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ພືດ, ສັດ, ສັດປ່າ, ການຟື້ນຟູປ່າ ແລະ ປູກປ່າທົດແທນ. ໂຄງການລົງທຶນສ່ວນຫຼາຍມີງົບປະມານຈຳນວນໜ້ອຍ, ບໍ່ທັນຈັດຕັ້ງປະຕິບັດໄດ້ຢ່າງເປັນຮູບປະທຳ. ສອງ, ການປະຕິບັດດ້ານງົບປະມານ. ໜຶ່ງ, ເຖິງວ່າການເກັບລາຍຮັບເຂົ້າງົບປະມານແຫ່ງລັດບັນລຸ 44,965 ຕື້ກີບ, ໄດ້ລື່ນຄາດໝາຍ 54% ຂອງແຜນປີ, ແຕ່ອັດຕາເງິນເຟີ້ຍັງຄ່ອນຂ້າງສູງ 8%. ມີພາລະໜີ້ສິນສາທາລະນະທີ່ຍັງສູງ, ລາຍຮັບງົບປະມານພາຍໃນແມ່ນນຳໃຊ້ພຽງແຕ່ຊຳລະດອກເບ້ຍການກູ້ຢືມ, ເຫັນວ່າມີທ່າອ່ຽງແຜນງົບປະມານຍັງມີຄວາມສ່ຽງ. ສອງ, ການຈັດສັນງົບປະມານລາຍຈ່າຍການລົງທຶນຂອງລັດຍັງປະຕິບັດໄດ້ພຽງແຕ່ 35.57%, ຍັງຊັກຊ້າ, ໂດຍສະເພາະການຈັດສັນງົບປະມານໃສ່ໂຄງການສ້າງໂຄງລ່າງພື້ນຖານ, ການພັດທະນາດ້ານສັງຄົມ, ສຶກສາສາທາ, ອົງການປົກຄອງຂັ້ນຕາແສງ, ເຮັດໃຫ້ກິດຈະການທາງດ້ານເສດຖະກິດ, ວຽກງານການສ້າງວຽກເຮັດງານທຳຍັງມີທ່າອ່ຽງຕ່ຳ, ຂະແໜງສ້າງລາຍຮັບໃນຕໍ່ໜ້າຍັງບໍ່ທັນຫຼາກຫຼາຍ ແລະ ບໍ່ທັນມີລັກສະນະຍືນຍົງ, ເພາະວ່າລາຍຮັບສ່ວນໃຫຍ່ແມ່ນຈາກການຂາຍຊັບພະຍາກອນທຳມະຊາດ ແລະ ພາສີນຳເຂົ້າ. ສາມ, ດ້ານວັດທະນະທຳສັງຄົມ. ການປະຕິບັດຄາດໝາຍຂະແໜງສຶກສາທິການ, ກິລາ, ສາທາລະນະສຸກ ເຫັນວ່າບາງຄາດໝາຍຍັງມີຄວາມຄືບໜ້າໜ້ອຍ ແລະ ຄວາມສ່ຽງຈະບໍ່ບັນລຸແຜນ ເປັນຕົ້ນ ອັດຕາການເຂົ້າຮຽນຂອງເດັກ 5 ປີໃນຊັ້ນສຶກສາກ່ອນໄວຮຽນ, ການປະລະການຮຽນຂອງນັກຮຽນຊັ້ນປະຖົມສຶກສາ, ການພັດທະນາວິຊາຊີບແບບຕໍ່ເນື່ອງໃຫ້ຄູປະຈຳການ ແລະ ຜູ້ເຮັດວຽກສຶກສານິເທດໃນຊັ້ນການສຶກສາກ່ອນໄວຮຽນ ແລະ ສາມັນສຶກສາ, ການສຶກສານອກໂຮງຮຽນ ແລະ ຝຶກອົບຮົມວິຊາຊີບ, ອັດຕາເດັກລຸ່ມ 5 ປີທີ່ມີນ້ຳໜັກ ແລະ ລວງສູງບໍ່ໄດ້ມາດຕະຖານ, ອັດຕາການເກີດ ທີ່ມີແພດຊ່ວຍ ແລະ ໃຫ້ວັກຊີນກັນພະຍາດໃຫ້ເດັກນ້ອຍ 1 ປີ. ສອງ, ການສົ່ງເສີມການທ່ອງທ່ຽວມີທ່າແຮງເພີ່ມຂຶ້ນຫຼາຍ, ການນຳໃຊ້ເສັ້ນທາງລົດໄຟລາວຈີນ, ແຕ່ວ່າເປັນການທ່ອງທ່ຽວແບບດັ້ງເດີມຢູ່ແຫຼ່ງທ່ອງທ່ຽວໃຫຍ່ບາງຈຸດ, ຍັງບໍ່ທັນສາມາດຂະຫຍາຍການທ່ອງທ່ຽວແບບເປັນຕ່ອງໂສ້ຕໍ່ເນື່ອງເຊື່ອມໂຍງ. ນັກທ່ອງທ່ຽວມີຈຳນວນຫຼຸດລົງ ຍ້ອນການກະທົບຈາກການຂົນສົ່ງໂດຍສານແພງຂຶ້ນ ເນື່ອງຈາກສະພາບລາຄານ້ຳມັນທີ່ສູງຂຶ້ນ, ໂຄງລ່າງພື້ນຖານເສັ້ນທາງເຂົ້າຫາແຫຼ່ງທ່ອງທ່ຽວ, ຄຸນນະພາບການບໍລິການ, ໂຄສະນາວຽກງານທ່ອງທ່ຽວຍັງເຮັດໄດ້ໜ້ອຍ, ບໍ່ທັນມີກົນໄກເຮັດໃຫ້ຜູ້ປະກອບການຄົນລາວໄດ້ຮັບຜົນກະທົບຈາກການທ່ອງທ່ຽວ ເພາະມີການຈອງ ແລະ ຈ່າຍຊຳລະຕົ້ນທາງແມ່ນຢູ່ຕ່າງປະເທດ ເປັນຜູ້ເຮັດບໍລິການຄົບວົງຈອນ. ລະແມ່ງທີສອງ, ຄຳເຫັນຂອງຄະນະປະຈຳສະພາແຫ່ງຊາດຕໍ່ກັບການປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນທ້າຍປີ 2026. ຄະນະປະຈຳສະພາແຫ່ງຊາດເຫັນດີຕໍ່ການສະເໜີແຜນວຽກຈຸດສຸມ ແລະ ມາດຕະການຂອງລັດຖະບານໃນ 6 ເດືອນທ້າຍປີ 2026 ເພື່ອເຮັດໃຫ້ການຈັດຕັ້ງປະຕິບັດແຜນດັ່ງກ່າວມີຜົນສຳເລັດ. ຄະນະປະຈຳສະພາແຫ່ງຊາດສະເໜີບາງມາດຕະການເພີ່ມເຕີມດັ່ງນີ້. ໜຶ່ງ, ການເຕີບໂຕທາງດ້ານເສດຖະກິດ. ໜຶ່ງ, ສືບຕໍ່ຊຸກຍູ້ພັດທະນາເສດຖະກິດສັງຄົມແຫ່ງຊາດໃຫ້ມີການຂະຫຍາຍຕົວ, ມີຄຸນນະພາບ, ຮັກສາສະຖຽນລະພາບດ້ານເງິນຕາ, ການເງິນເງິນຕາໃຫ້ມີຄວາມໜັກແໜ້ນ, ຕໍ່ເນື່ອງ, ຍືນຍົງ ແລະ ບັນລຸຕາມແຜນ. ສອງ, ສືບຕໍ່ຊຸກຍູ້ສົ່ງເສີມການລົງທຶນພາຍໃນ ແລະ ຕ່າງປະເທດ ໃຫ້ຂະແໜງທີ່ຕ້ອງການຢ່າງມີຈຸດສຸມ, ໂດຍສະເພາະການຜະລິດກະສິກຳ ເພື່ອຮັບປະກັນການຄ້ຳປະກັນສະບຽງອາຫານ, ການປຸງແຕ່ງຜະລິດຕະພັນກະສິກຳ ເພື່ອທົດແທນການນຳເຂົ້າ ແລະ ອຸດສາຫະກຳປຸງແຕ່ງແຮ່ທາດ ເພື່ອສ້າງມູນຄ່າເພີ່ມ ແລະ ຄຸ້ມຄອງການເກັບລາຍຮັບ ໂດຍຫັນຈາກແນວຄິດແບບເປັນໂຄງການສະເພາະ ມາສູ່ແນວຄິດແບບລະບົບ ທີ່ມີການເຊື່ອມໂຍງລະຫວ່າງການຜະລິດ, ການປຸງແຕ່ງ, ການຂົນສົ່ງ, ການຕະຫຼາດ ເຂົ້າກັນເປັນຕ່ອງໂສ້ມູນຄ່າທີ່ສາມາດສ້າງລາຍຮັບທີ່ຍືນຍົງໃຫ້ກັບປະຊາຊົນ, ຕິດພັນກັບວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ໂດຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງຂຶ້ນມາຈາກຮາກຖານ. ສ່ວນການຂຸດຄົ້ນ ຫຼື ນຳໃຊ້ຊັບພະຍາກອນທຳມະຊາດ ອາດບໍ່ຈຳເປັນໃຫ້ຍົກເວັ້ນ ຫຼື ຜ່ອນຜັນໃດໆ. ສ້າງມູນຄ່າເພີ່ມເປັນສິນຄ້າສົ່ງອອກໃຫ້ຫຼາກຫຼາຍ, ເພີ່ມການຜະລິດທີ່ມີຄຸນນະພາບ, ຫຼຸດຜ່ອນການສົ່ງອອກວັດຖຸດິບກະສິກຳ, ແຮ່ທາດ, ການຂາຍໄຟຟ້າໂດຍກົງຂອງໂຄງການໄປຕ່າງປະເທດ, ມີມາດຕະການປົກປ້ອງຜູ້ຜະລິດພາຍໃນທີ່ເໝາະສົມ ເພື່ອພັດທະນາຕົນເອງໃຫ້ເຂັ້ມແຂງ. ສາມ, ສືບຕໍ່ພັດທະນາຂະແໜງທີ່ມີທ່າແຮງ ເປັນຕົ້ນ ອຸດສາຫະກຳພະລັງງານໄຟຟ້າ ແລະ ບໍ່ແຮ່ ໃຫ້ກາຍເປັນເສົາຄ້ຳການພັດທະນາເສດຖະກິດສັງຄົມແຫ່ງຊາດ, ໂດຍສະເພາະການພັດທະນາພະລັງງານສະອາດ ເປັນມິດກັບສິ່ງແວດລ້ອມ ໃຫ້ກວມສ່ວນໃຫຍ່ ແລະ ພິຈາລະນາພະລັງງານຖ່ານຫີນທີ່ຈຳນວນໜຶ່ງຢ່າງເລັ່ງດ່ວນຕາມຍຸດທະສາດຂອງຂະແໜງການ ເພື່ອຮັບປະກັນສະຖຽນລະພາບ ແລະ ການສະໜອງໄຟຟ້າລະດູແລ້ງໃຫ້ພຽງພໍ ແລະ ມີແຜນກຸ້ມຕົນເອງພາຍໃນປີ 2030. ນຳໃຊ້ທ່າແຮງຕ່າງໆ ເພື່ອໃຫ້ ສປປ ລາວ ກາຍເປັນສູນການຄ້າພະລັງງານໃນຂົງເຂດພາກພື້ນ, ຊຸກຍູ້ກົນໄກການຄ້າລະຫວ່າງລະບົບສູ່ລະບົບ, ປັບປຸງອັດຕາພັນທະໄຟຟ້າທີ່ສົ່ງອອກຂາຍໃຫ້ຕ່າງປະເທດໃຫ້ມີຄວາມເໝາະສົມ, ສະໜອງພະລັງງານໄຟຟ້າໃຫ້ພາຍໃນໃຫ້ພຽງພໍ, ສ້າງລາຍຮັບເຂົ້າງົບປະມານໃຫ້ເພີ່ມຂຶ້ນ ໂດຍຍຸຕິການຍົກເວັ້ນອາກອນເກີນກວ່າທີ່ກົດໝາຍສົ່ງເສີມການລົງທຶນທີ່ໄດ້ກຳນົດ. ສີ່, ສືບຕໍ່ຄຸ້ມຄອງ ແລະ ຕິດຕາມກວດກາຂະແໜງແຮ່ທາດໃຫ້ເຂັ້ມງວດ, ໃນນັ້ນໃຫ້ມີການກຳນົດຍຸຕິການສົ່ງອອກແຮ່ດິບ ເພື່ອກະຕຸ້ນໃຫ້ເກີດການກໍ່ສ້າງໂຮງງານຫຼອມປຸງແຕ່ງພາຍໃນ. ສຳລັບບາງແຮ່ທາດທີ່ເຂັ້ມຂຸ້ນ ເຊັ່ນ ຄຳ, ທອງແດງ, ເງິນ ທີ່ພວກເຮົາມີໂຮງງານຫຼອມແລ້ວ, ຄວນຍຸຕິການສົ່ງອອກວັດຖຸດິບ ຫຼື ແຮ່ເຂັ້ມຂຸ້ນດັ່ງກ່າວ. ພ້ອມທັງເປີດກວ້າງຮັບຕະຫຼາດໃໝ່ ເພື່ອປ້ອງກັນການຜູກຂາດດ້ານລາຄາ. ສຳລັບບາງແຮ່ທາດຍຸດທະສາດ, ດັດສົມໂຄງການຂຸດຄົ້ນແຮ່ຫາຍາກ, ປະຕິບັດມາດຕະການເດັດຂາດຕໍ່ໂຄງການແຮ່ທາດທີ່ຜ່ານການປະເມີນຢູ່ໃນລະດັບປະເພດ C ແລະ C ບວກ ຕາມມະຕິຂອງສະພາແຫ່ງຊາດ ສະບັບເລກທີ 95 ສພຊ. ລົງວັນທີ 18 ກໍລະກົດ 2023 ແລະ ເລກທີ 133 ສປຊ ລົງວັນທີ 1 ກໍລະກົດ 2024 ໃຫ້ສຳເລັດໃນປີ 2026. ຮີບຮ້ອນກຳນົດຄືນໃໝ່ປະເພດແຮ່ທາດທີ່ເປັນຍຸດທະສາດ, ແຮ່ທາດທົ່ວໄປ, ກຳນົດເຂດສະຫງວນ, ເຂດຫວງຫ້າມ, ເຂດທີ່ອະນຸຍາດໃຫ້ຂຸດຄົ້ນໃຫ້ຈະແຈ້ງຊັດເຈນ. ສຳລັບໂຄງການຢູ່ໃນໄລຍະສຶກສາ ກ່ອນກ້າວສູ່ໄລຍະຂຸດຄົ້ນໃນຕໍ່ໜ້າ, ໃຫ້ຄັດເລືອກເອົາໂຄງການທີ່ເຫັນວ່າມີເງື່ອນໄຂຄົບຖ້ວນ, ເປັນມືອາຊີບ, ມີປະສົບການ, ມີທຶນຮອນ, ມີເຕັກນິກວິຊາການທີ່ສາມາດຢັ້ງຢືນໄດ້ ແລະ ມີກົນໄກການຄຸ້ມຄອງການຂຸດຄົ້ນໄປຕາມການອອກແບບ ຫຼື ແຜນທີ່ວາງໄວ້ ເພື່ອຮັບປະກັນຄວາມປອດໄພ ແລະ ຜົນປະໂຫຍດຂອງປະຊາຊົນ, ລັດ ແລະ ຜູ້ລົງທຶນໃຫ້ເໝາະສົມ. ຫ້າ, ສຸມໃສ່ກໍ່ສ້າງ ແລະ ບູລະນະສ້ອມແປງທາງໃຫ້ໄດ້ມາດຖານ, ສາມາດນຳໃຊ້ໄດ້ປົກກະຕິ, ສົມຄູ່ກັບງົບປະມານການລົງທຶນ, ສືບຕໍ່ປະຕິບັດນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງເສັ້ນທາງໄລຍະໃໝ່ ຕາມມະຕິສະບັບເລກທີ 165 ສປຊ ລົງວັນທີ 26 ມິຖຸນາ 2025 ໃຫ້ສຳເລັດ ເພື່ອເຊື່ອມຕໍ່ເຂດການຜະລິດ, ໂຮງງານປຸງແຕ່ງ, ການຂົນສົ່ງສິນຄ້າ, ການສັນຈອນຂອງປະຊາຊົນ ແລະ ການທ່ອງທ່ຽວ. ຫົກ, ຈັດຕັ້ງປະຕິບັດ, ຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມຂອງໂຄງການພັດທະນາຢ່າງເຂັ້ມງວດ, ພ້ອມທັງປະເມີນແຜນການດັ່ງກ່າວຢ່າງເປັນປະຈຳ ເພື່ອຫຼີກລ່ຽງບັນຫາຜົນກະທົບສິ່ງແວດລ້ອມທີ່ຈະເກີດຂຶ້ນໃນຕໍ່ໜ້າ. ຕິດຕາມ, ກວດກາ ແລະ ປະເມີນການຈັດຕັ້ງປະຕິບັດແຜນປູກປ່າທົດແທນ ແລະ ການປົກປັກຮັກສາປ່າໄມ້ຂອງໂຄງການລົງທຶນທີ່ໄດ້ຮັບອະນຸມັດໃຫ້ຫັນປ່ຽນທີ່ດິນປ່າໄມ້ ເພື່ອຮັບປະກັນເນື້ອທີ່ປົກຫຸ້ມຂອງປ່າໃຫ້ໄດ້ 65% ໃນປີ 2030 ທີ່ຂະແໜງກະສິກຳ ແລະ ສິ່ງແວດລ້ອມສະເໜີ. ສອງ, ດ້ານການປະຕິບັດແຜນງົບປະມານ ແລະ ເງິນຕາ. ໜຶ່ງ, ສືບຕໍ່ຊຸກຍູ້ການຈັດຕັ້ງຄາດໝາຍດ້ານງົບປະມານໃຫ້ເຂັ້ມງວດ ແລະ ຫັນເປັນທັນສະໄໝ, ໂດຍຂະຫຍາຍຖານພາສີອາກອນ ແລະ ຈັດເກັບລາຍຮັບໃຫ້ໄດ້ຕາມແຜນ ຫຼື ລື່ນແຜນ, ໂດຍນຳໃຊ້ລະບົບເອເລັກໂທຣນິກ e-tax invoice, e-tax list ໃຫ້ກວມອັດຕາສ່ວນຫຼາຍໃນທົ່ວປະເທດ ເພື່ອເຊື່ອມຕໍ່ລະບົບໃບບິນຂອງກະຊວງການເງິນໃຫ້ເປັນເອກະພາບ, ສະກັດກັ້ນການຈັດເກັບອາກອນແບບຕໍ່ລອງ, ມອບເໝົາ, ຈັດເກັບພາສີອາກອນນ້ຳມັນເຊື້ອໄຟ, ພະລັງງານໄຟຟ້າ, ບໍ່ແຮ່, ຂົນສົ່ງ, ຄ່າເຊົ່າສຳປະທານ, ທຸລະກິດເອເລັກໂທຣນິກ ແລະ ຂະແໜງຕ່າງໆ ໃຫ້ຄົບຖ້ວນຕາມກົດໝາຍ. ສອງ, ສືບຕໍ່ຈັດສັນງົບປະມານຂອງລັດໃຫ້ໄດ້ຕາມແຜນ, ຄຽງຄູ່ກັບການຄົ້ນຄວ້າສ້າງແຜນການຊຳລະໜີ້ສິນຕ່າງປະເທດ ໃຫ້ມີແຫຼ່ງທຶນຊຳລະທີ່ແນ່ນອນ, ໝັ້ນຄົງ ແລະ ຍືນຍົງ, ໂດຍນຳໃຊ້ທ່າແຮງລາຍຮັບໄລຍະຍາວຂອງໂຄງການພະລັງງານ ໃນການເຈລະຈາປັບປຸງໂຄງສ້າງໜີ້ສິນ ແລະ ຫຼີກລ່ຽງການຂາຍຫຸ້ນ ຫຼື ຊັບສິນທີ່ສ້າງລາຍຮັບໃນໄລຍະຍາວແກ່ງົບປະມານແຫ່ງລັດ. ສາມ, ຫຼຸດຜ່ອນການສະເໜີຂໍຍົກເວັ້ນການຫຼຸດຜ່ອນພາສີອາກອນໃນທຸກກິດຈະການ ຫຼື ການລົງທຶນທີ່ບໍ່ນອນໃນກິດຈະການສະເພາະທີ່ຕ້ອງສົ່ງເສີມພິເສດ, ເພີ່ມຄວາມເຂັ້ມງວດໃນການຈັດຕັ້ງປະຕິບັດຕາມກົດໝາຍໃຫ້ສັກສິດ. ສີ່, ທົບທວນຄືນ ແລະ ມີລະບົບກົນໄກໃນການສ້າງລາຍຮັບທາງກົງໃຫ້ແກ່ປະເທດຊາດ ຈາກການເປັນປະເທດເຊື່ອມໂຍງເຊື່ອມຈອດທີ່ມີທ່າບົກ ແລະ ເສັ້ນທາງເຊື່ອມຕໍ່ລະຫວ່າງປະເທດ. ຫ້າ, ສືບຕໍ່ປະຕິບັດນະໂຍບາຍຮັກສາສະຖຽນລະພາບດ້ານເງິນຕາ, ນຳເຂົ້າເງິນຕາຈາກການລົງທຶນ ແລະ ສົ່ງສິນຄ້າອອກຜ່ານລະບົບທະນາຄານໃຫ້ເພີ່ມຂຶ້ນ, ຂະຫຍາຍລະບົບຕະຫຼາດແລກປ່ຽນເງິນຕາຂອງລາວ LFX, ຄຸ້ມຄອງລາຄາສິນຄ້າ ແລະ ບໍລິການໃຫ້ມີຄວາມກົມກ່ຽວກັນໃນໄລຍະການຂຶ້ນລົງຂອງລາຄານ້ຳມັນ, ອັດຕາແລກປ່ຽນ ແລະ ປັດໄຈອື່ນໆຈາກພາຍນອກ, ໂດຍສະເພາະຕໍ່ກັບໝວດສິນຄ້າ ແລະ ບໍລິການພື້ນຖານທີ່ສົ່ງຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນບັນດາເຜົ່າ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ. ສາມ, ດ້ານວັດທະນະທຳສັງຄົມ. ໜຶ່ງ, ໃຫ້ເອົາໃຈໃສ່ປະຕິບັດຄາດໝາຍທີ່ຍັງມີຄວາມຄືບໜ້າໜ້ອຍຂອງຂະແໜງສຶກສາສາທາໃຫ້ບັນລຸຕາມແຜນ. ສອງ, ເອົາໃຈໃສ່ການພັດທະນາຊັບພະຍາກອນມະນຸດ, ໂດຍສະເພາະສາຂາວິຊາຮຽນ, ວິຊາຊີບ ໃຫ້ສອດຄ່ອງກັບທ່າອ່ຽງຂອງຍຸກສະໄໝ. ແລະ ໄປລວງດຽວກັບຍຸດທະສາດພັດທະນາເສດຖະກິດສັງຄົມ. ສາມ, ເອົາໃຈໃສ່ພັດທະນາຂະຫຍາຍການຜະລິດ ຜະລິດຕະພັນການທ່ອງທ່ຽວທີ່ເປັນທ່າແຮງລະດັບຊາດອາຊຽນພາກພື້ນ ໃນການສົ່ງເສີມພັດທະນາການທ່ອງທ່ຽວແບບລະບົບນິເວດຊຸມຊົນມີສ່ວນຮ່ວມ. ສີ່, ສືບຕໍ່ປະຕິບັດຄາດໝາຍພັດທະນາຊັບພະຍາກອນມະນຸດ ແລະ ແກ້ໄຂຄວາມທຸກຍາກຕິດພັນກັບການກໍ່ສ້າງຖານການເມືອງໃຫ້ເຂັ້ມແຂງກວ່າເກົ່າ ຕາມຈຸດສຸມລັດຖະບານ ແລະ ທ້ອງຖິ່ນ, ສືບຕໍ່ສ້າງຕາແສງໃຫ້ສຳເລັດຕາມຄາດໝາຍ 621 ຕາແສງ ໃນກາງປີ 2027 ພ້ອມທັງສະໜອງງົບປະມານໃຫ້ພຽງພໍໃນການຈັດຕັ້ງປະຕິບັດການເຄື່ອນໄຫວວຽກງານດັ່ງກ່າວ. ທັງໝົດນັ້ນແມ່ນບາງຄຳເຫັນທີ່ສະເໜີຕໍ່ກອງປະຊຸມ. ຂ້າພະເຈົ້າເຊື່ອໝັ້ນວ່າ ພາຍໃຕ້ການນຳພາຊີ້ນຳຢ່າງໃກ້ຊິດຂອງສູນກາງພັກ, ການບໍລິຫານຢ່າງມີໄຫວພິບຂອງລັດຖະບານ, ການຕິດຕາມກວດກາຂອງສະພາແຫ່ງຊາດ ແລະ ການມີສ່ວນຮ່ວມຂອງປະຊາຊົນໃນທົ່ວປະເທດ, ພວກເຮົາຈະສາມາດຜ່ານຜ່າຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ຈັດຕັ້ງປະຕິບັດຄາດໝາຍໃນໄລຍະ 6 ເດືອນທ້າຍປີ 2026 ທີ່ໄດ້ກຳນົດໃນມະຕິຂອງສະພາແຫ່ງຊາດ ສະບັບເລກທີ 177 ສປຊ ລົງວັນທີ 21 ພະຈິກ 2025 ໄດ້ຢ່າງມີຜົນສຳເລັດຢ່າງຈົບງາມ. ສຸດທ້າຍນີ້, ອວຍພອນທ່ານເລຂາທິການໃຫຍ່, ປະທານປະເທດ, ທ່ານປະທານສະພາ, ທ່ານນາຍົກ, ບັນດາທ່ານແຂກທີ່ມີກຽດ, ທ່ານຍິງທ່ານຊາຍທັງໝົດທີ່ເຂົ້າຮ່ວມໃນກອງປະຊຸມນີ້ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມສຸກ, ມີຜົນສຳເລັດໃນໜ້າທີ່ວຽກງານຂອງບັນດາທ່ານ. ອວຍພອນກອງປະຊຸມຈົ່ງປະສົບຜົນສຳເລັດຕາມລະດັບຄາດໝາຍ. ຂໍຂອບໃຈ. ຂອບໃຈທ່ານ ວິໄລວົງ ບຸດດາຄຳ ຮອງປະທານສະພາແຫ່ງຊາດ ທີ່ຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດຂຶ້ນປະກອບຄວາມຄິດຄວາມເຫັນ. ພວກເຮົາຍັງມີເວລາຢູ່ປະມານເຄິ່ງຊົ່ວໂມງ ກ່ອນຈະພັກຜ່ອນເລີກຫຼິ້ນ. ສະນັ້ນ ຂ້າພະເຈົ້າກໍຢາກເຈາະຈີ້ມ ເພື່ອໃຫ້ຜູ້ແທນເຮົາ ຫຼັງຈາກເຂົ້າມານີ້ ກໍກຽມປະກອບຄວາມຄິດຄວາມເຫັນ. ຜ່ານໄປນັ້ນແມ່ນການລາຍງານໂດຍສັງເຂບຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ ແລະ ແຜນວຽກຈຸດສຸມ 6 ເດືອນທ້າຍປີ 2026 ເພື່ອເປັນບ່ອນອີງໃຫ້ບັນດາທ່ານສະມາຊິກສະພາແຫ່ງຊາດ ໄດ້ປະກອບຄວາມຄິດເຫັນຢ່າງມີຈຸດສຸມ, ແທດເຖິງ, ສອດຄ່ອງຄວາມເປັນຈິງ, ເງື່ອນໄຂຕົວຈິງຂອງປະເທດເຮົາ ກໍຄືທ້ອງຖິ່ນ, ພວກທ້ອງຖິ່ນຕ່າງໆ. ຂ້າພະເຈົ້າຂໍສະເໜີບາງທັດສະນະຄຳເຈາະຈີ້ມດັ່ງນີ້. ບັນຫາທີໜຶ່ງ ຕໍ່ການສະຫຼຸບຕີລາຄາແຜນພັດທະນາສັງຄົມແຫ່ງຊາດ 6 ເດືອນຕົ້ນປີ 2026. ການສະຫຼຸບຕີລາຄາການແຜນການເສດຖະກິດ ພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີຫັ້ນ, ບັນດາທ່ານເຫັນວ່າຖືກຕ້ອງ, ຄົບຖ້ວນ, ສອດຄ່ອງກັບຄວາມເປັນຈິງແລ້ວຫຼືບໍ່? ຜ່ານການຕິດຕາມກວດກາຂອງບັນດາທ່ານສະມາຊິກສະພາແຫ່ງຊາດ ຢູ່ເຂດເລືອກຕັ້ງຂອງຕົນ, ເຫັນບັນຫາໃດຍັງບໍ່ທັນຈະທັນແຈ້ງ ແລະ ມີບັນຫາໃດຍັງມີເຫັນເພີ່ມຕື່ມ, ຂໍ້ສະເໜີແນະນຳເພີ່ມຕື່ມ, ໂດຍສະເພາະຢ່າງຍິ່ງການປະຕິບັດບາງຄາດໝາຍ, ບັນດາມາດຕະການໃນມະຕິກອງປະຊຸມສະພາແຫ່ງຊາດ ສະບັບເລກທີ 177 ທັບ ສປຊ ລົງວັນທີ 21 ທ່ານຜູ້ຊົມທີ່ເຄົາລົບ, ໃນຂະນະນີ້ທ່ານກຳລັງໃຫ້ກຽດຕິດຕາມຮັບຊົມການຖ່າຍທອດສົດພິທີເປີດກອງປະຊຸມສະໄໝວິສາມັນເທື່ອທີໜຶ່ງຂອງສະພາແຫ່ງຊາດຊຸດທີ 10 ທີ່ສະພາແຫ່ງຊາດນະຄອນຫຼວງວຽງຈັນ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ການດຳເນີນວາລະກອງປະຊຸມ ເຊິ່ງມື້ນີ້ກໍຖືວ່າເປັນພິທີເປີດຢ່າງເປັນທາງການ ແລະ ກໍຈະດຳເນີນໄປຈົນເຖິງວັນທີ 10 ກໍລະກົດ 2026 ນີ້. ເຊິ່ງຈຸດປະສົງຫຼັກໆຂອງການດຳເນີນກອງປະຊຸມສະໄໝສາມັນເທື່ອທີໜຶ່ງຂອງສະພາແຫ່ງຊາດຊຸດທີ 10 ໃນຄັ້ງນີ້ ກໍແມ່ນເພື່ອຈະໄດ້ມີການພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງຊາດຫຼາຍບັນຫາດ້ວຍກັນ ເປັນຕົ້ນແມ່ນຈະໄດ້ພິຈາລະນາຮັບຮອງເອົາບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ ແລະ ທິດທາງແຜນການໃນທ້າຍປີ 2026 ນີ້. ນອກຈາກນີ້ຍັງຈະໄດ້ມີການພິຈາລະນາຮັບຮອງເອົາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ ແລະ ຈະມີການພິຈາລະນາຮັບຮອງເອົາການສ້າງ ແລະ ປັບປຸງກົດໝາຍຈຳນວນສອງສະບັບດ້ວຍກັນ. ໃນນັ້ນມີກົດໝາຍວ່າດ້ວຍຄັງເງິນແຫ່ງລັດສະບັບສ້າງໃໝ່ ແລະ ກົດໝາຍວ່າດ້ວຍງົບປະມານແຫ່ງລັດສະບັບປັບປຸງ. ນີ້ກໍຖືວ່າເປັນເນື້ອໃນຫຼັກໆໃນການຈະນຳມາພິຈາລະນາຮັບຮອງເອົາໃນວຽກງານຂອງການດຳເນີນວາລະກອງປະຊຸມໃນຄັ້ງນີ້. ເຈົ້າ ແລະ ຕໍ່ຈາກນີ້ໄປ ກອງປະຊຸມ ວາລະຂອງການດຳເນີນກອງປະຊຸມກໍແມ່ນຈະໄດ້ສືບຕໍ່ໃນການປະກອບຄຳຄິດຄຳເຫັນກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ. ທ່ານຜູ້ຊົມທີ່ເຄົາລົບ, ທ່ານສາມາດຕິດຕາມຮັບຊົມວາລະຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໄດ້ໃໝ່ໃນມື້ອື່ນ, ເຊິ່ງຄາດວ່າທາງໂທລະພາບແຫ່ງຊາດລາວຈະໄດ້ທຳການຖ່າຍທອດສົດໃຫ້ທຸກທ່ານໄດ້ຮັບຊົມກັນຕັ້ງແຕ່ເວລາ 13 ໂມງ 50 ນາທີເປັນຕົ້ນໄປ ໃນການພິຈາລະນາຮັບຮອງເອົາວາລະແຫ່ງຊາດກ່ຽວກັບການພັດທະນາຊົນນະບົດ ແລະ ການແກ້ໄຂຄວາມທຸກຍາກຂອງປະຊາຊົນລາວບັນດາເຜົ່າ. ເຈົ້າ ທຸກທ່ານສາມາດຕິດຕາມຮັບຊົມໄດ້ເນາະ ກັບການຖ່າຍທອດສົດຈາກທາງໂທລະພາບແຫ່ງຊາດລາວຊ່ອງ 1 ແລະ ໂທລະພາບແຫ່ງຊາດລາວຊ່ອງ 3 HD ເຊິ່ງທຸກທ່ານກໍຍັງສາມາດປະກອບຄຳຄິດເຫັນຕໍ່ກັບວາລະຂອງການດຳເນີນກອງປະຊຸມໄດ້. ຖ້າວ່າທ່ານໃດມີຄວາມສົນໃຈໃນການຢາກຈະປະກອບຄຳຄິດເຫັນໃນໄລຍະການດຳເນີນກອງປະຊຸມ ກໍຄືນັບແຕ່ມື້ນີ້ຈົນເຖິງວັນທີ 10 ກໍສາມາດໂທມາໄດ້ທີ່ໝາຍເລກສາຍດ່ວນ 156 ໂດຍບໍ່ເສຍຄ່າໃນໂມງລັດຖະການ ຫຼືຈະສົ່ງຄວາມຄິດເຫັນຂອງທຸກທ່ານນັ້ນມາທາງອີເມວ nalao.156@gmail.com. ທຸກໆຄຳຄິດເຫັນຂອງທຸກທ່ານຈະຖືກຮັບພິຈາລະນາ ແລະ ນຳສະເໜີເຂົ້າສູ່ກອງປະຊຸມສະພາໃນຂັ້ນຕໍ່ໄປ. ສຳລັບການຖ່າຍທອດສົດດຳເນີນງວດນີ້ ກໍຖືວ່າໃກ້ຈະສິ້ນສຸດລົງແລ້ວ. ເຈົ້າ ແລະ ກໍຕ້ອງຂໍຂອບໃຈກັບຜູ້ທີ່ໃຫ້ການສະໜັບສະໜູນໃນການຖ່າຍທອດສົດໃນຄັ້ງນີ້ ນັ້ນກໍຄື ໂຄງການສື່ສານຮັບໃຊ້ການນຳພາກລັດບໍລິຫານ ທີ່ໃຫ້ການສະໜັບສະໜູນອິນເຕີເນັດສາຍໃຍແກ້ວໃນການຖ່າຍທອດສົດ ແລະ ກໍຕ້ອງຂໍຂອບໃຈບໍລິສັດລາວໂທລະຄົມມະນາຄົມມະຫາຊົນ ທີ່ສະໜອງສັນຍານອິນເຕີເນັດໃນການຖ່າຍທອດສົດ ແລະ ທີ່ສຳຄັນກໍຕ້ອງຂໍຂອບໃຈກັບບັນດາທ່ານຜູ້ຊົມທີ່ເຄົາລົບທຸກໆທ່ານ ທີ່ໃຫ້ກຽດຕິດຕາມຮັບຊົມການຖ່າຍທອດສົດຕັ້ງແຕ່ຕົ້ນຈົນຈົບ. ມາຮອດນີ້ ຂ້າພະເຈົ້າ ສຸລິນທາ ສຸທິທຳ ພ້ອມດ້ວຍ ເພັດອຸດົມ ສຸຄັນໂທ ແລະ ທີມງານຖ່າຍທອດສົດຈາກທາງໂທລະພາບແຫ່ງຊາດລາວ ຂໍລາທ່ານຜູ້ຊົມໄປກ່ອນ. ໂຊກດີ. ເຈົ້າ ໂຊກດີ.